ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ ເຊິ່ງເປັນພະບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມໄຫວ້ແດ່ພະທຳອັນເປັນຄຳສັ່ງສອນທີ່ພະຜູ້ມີພະພາກເຈົ້າຊົງຕັດໄວ້ດີແລ້ວ. ຂໍນ້ອມໄຫວ້ແດ່ພະສົງຜູ້ປະຕິບັດດີປະຕິບັດຊອບ ຕາມພະທຳວິໄນຂອງພະສາສະດາ. ຂໍສະແດງຄວາມເຄົາລົບນັບຖືຄູບາອາຈານ ເພື່ອນສະຫະທຳມິກ. ຈະເລີນສຸກຈະເລີນທຳ ມາຍັງເຫຼົ່າສາມະເນນ ແມ່ຂາວແມ່ຊີ, ຈະເລີນພອນອອກຕົນຍາດໂຍມ ຜູ້ສົນໃຈໃຝ່ໃນທຳທັງຫຼາຍ. ຕໍ່ໄປກໍຕັ້ງໃຈຟັງທຳກັນດ້ວຍຄວາມເຄົາລົບ, ບໍ່ນົບກໍໄດ້ເນາະ. ເອົາມາເລັ່ງສຽງຂຶ້ນຈັກໜ່ອຍນີ້, ເລັ່ງໄມຂຶ້ນຈັກໜ່ອຍ. ເພາະຍາທ່ານກໍສຽງບໍ່ຄ່ອຍຢາກແຮງ. ໄມໂຕນີ້ລະ. ມື້ນີ້ ບໍ່ດັງຊ້ຳຫວາ? ປັບບໍ່ຖືກລະ. ເອົາ ເລັ່ງຂຶ້ນ. ມັນຖືກຊື່ໄມຂອງມັນເດ້. ຢ່າໄປເປີດໄຮ, ເປີດໄຮມັນຫອນ. ເປັນມື້ສຸດທ້າຍ ຢ່າໃສ່ເອໂຄເດີ ຂອງບຸນປະຕິບັດທຳ ຄືຢາກເປັນເອໂຄ ຢູ່ອຸທິຍານທຳດົງກົກມ່ວງ. ຍາທ່ານກໍຖືໂອກາດຍາດເວລາ ຖືວ່າມາຮ່ວມບຸນມື້ສຸດທ້າຍ. ບໍ່ໄດ້ມາຢູ່ປະຈຳ ກໍເນື່ອງຈາກມີກິດຫຼາຍໆຢ່າງ ໄປເຮັດບຸນເຮັດທານຫຼາຍບ່ອນ ກໍເລີຍບໍ່ໄດ້ຢູ່ ບໍ່ໄດ້ມາຢູ່ປະຈຳ. ເອົາ ໃນມື້ສຸດທ້າຍກໍດີ ໄດ້ມາຢູ່ຢາມຖາມຂ່າວ ທັກທາຍປາໄສ ເວົ້າສິນ ເວົ້າທຳມະ ທຳມະທຳໂມສູ່ກັນຟັງ. ເອົາ ເພື່ອບໍ່ເປັນການເສຍເວລາ ທ່ານກໍຂໍເອົາຫຼັກທຳຄຳສອນຂອງພະພຸດທະເຈົ້າມາຊີ້ແຈງສະແດງສູ່ຟັງ. ກໍຊິໄດ້ເລັ່ງໆຈັກໜ່ອຍ ເພາະຢາກໃຫ້ມີເວລາສົນທະນາທຳແດ່. ສູດນີ້ກະຍາວຈັກໜ່ອຍ ຊື່ວ່າເວລາມະສູດ. ເປັນຫຍັງຍາທ່ານຍັງເອົາສູດນີ້ມາສະແດງສູ່ຟັງ? ກໍເພາະວ່າມັນເປັນລຳດັບຂອງການທຳບຸນທີ່ສູງຂຶ້ນໄປ. ເພາະເຮົາສ່ວນຫຼາຍເຮັດບຸນກະມຸ່ງໝາຍແຕ່ການໃຫ້ທານສ່ວນໃຫຍ່ ກໍເລີຍມັກເຮັດບຸນ ໂດຍສະເພາະປັດຈຸບັນນີ້ກໍແຮ່ງເອົາແຕ່ການໃຫ້ທານເປັນຫຼັກ. ເຊິ່ງວ່າປີນີ້ກໍເປັນບຸນຍາລາບອີກຢ່າງໜຶ່ງຂອງຊາວເມືອງອາດສະພອນເຮົາ ທີ່ຈັດໃຫ້ ໂດຍສະເພາະກັບຍາຄູອິນທະວາ. ບໍ່ຟ້າວ ບໍ່ຟ້າວ ເອົາໄວ້ກ່ອນ ເອົາໄວ້ ບໍ່ຢາຍ ບໍ່ຢາຍ ຕອນນີ້ບໍ່ຢາຍ ເອົາໄປ ເອົາກັບໄປ ເອົາກັບໄປ ໄປກິນພ້ອມ ຟັງເທດນຳ ມັນກໍທຶກແລ້ວ ເຫັນບໍ່ ມາເລີ່ມມີ ເອົາໄປໄວ້ ເອົາໄປໄວ້ ເອົາໄປ ເອົາຄືນ ບໍ່ຢາຍ ບອກບໍ່ໃຫ້ຢາຍຕອນນີ້ ເອົາໄປ ກັບໄປໄວ້ ເລີກຈັ່ງຄ່ອຍກິນ ຢ່າມາກິນຕອນເທດ. ອັນນັ້ນຂ້ອຍກໍຊິເຊົາເທດ ກໍຊິກິນຄືກັນ ມັນອົນ ມັນອົນ ຢາຍພຸ້ນຢາຍພີ້ ຫັນໜ້າຫັນຫຼັງ ດູດນ້ຳກ້ອນ ຫຍ້ຳກອບໆແກບໆນຳ ຕອນຟັງຢ່າກິນ ຕອນກິນຢ່າຟັງ. ຈື່ໄວ້ ເຄົາລົບໃນທຳເດີ. ກິນເບິດມື້ເບິດເວັນນະມື້ນີ້ນະ ບັດຊິນອນຈະເອົາໄປຈົນນ້ອຍ ນອນດູດໂລດນະ. ຕອນນີ້ເຄົາລົບໃນທຳກ່ອນນະ. ຢ່າເອົາມາຢາຍ ກໍຢ່າແຜ່ກັນເທດກັນດ້ວຍຕອນນີ້ເນາະ. ຈັ່ງໃດເພິ່ນມາທາງນີ້ແດ່ເດີ. ຢູ່ດີມີແຮງເດີ ໃຫ້ພອນກໍໄປນຳ. ໂອ້ຍ ມັນກໍບໍ່ສະຫງົບແຫຼະເນາະ. ຄັນຊິແຜ່ລະ ໜຶ່ງ ໃຫ້ແຜ່ກ່ອນ, ສອງ ເລີກແລ້ວຈຶ່ງຄ່ອຍແຜ່ເນາະ. ຕັ້ງໃຈຟັງໂດຍດີຕອນນີ້. ຈັ່ງຊັ້ນເຮົາທຳບຸນກັນສ່ວນຫຼາຍກໍຄືເວົ້າມາແຫຼະ ມີແຕ່ມັກໃຫ້ທານ. ຍິ່ງຂ້ອນພຸດທະສາສະໜາຂ້ອນໄປເທົ່າໃດ ຄົນນີ້ຈະທຳບຸນຢ່າງສຸດທ້າຍນີ້ຄືໃຫ້ທານ. ຮັກສາສິນກໍໜ້ອຍລົງ ໜ້ອຍລົງເດ້. ຈັ່ງຊັ້ນຢູ່ນີ້ຈຶ່ງວ່າມີການປະຕິບັດທຳ ຖືວ່າໂຊກດີ ເຮົາໄດ້ເຮັດບຸນທີ່ມີຄົບໝົດທຸກຢ່າງ. ທານກໍໄດ້ໃຫ້, ສິນກໍໄດ້ຮັກສາ, ພາວະນາກໍໄດ້ຈະເລີນ. ນີ້ມັນດີ. ຢູ່ພັກຂະຍາເຮັດຫຼືຍັງ? ແລ້ວແຫຼະ. ອ້າວ ເອົາໃນນັ້ນບໍ່ຊະ? ເນາະ. ດຽວຄວນຊິໃຫ້ມັນຍັງແລ້ວ ເຮັດມາຫຼາຍປີ ສີສາດປັນຍາຊ້ຳ. ເອົາ ຢ່າ ແລ້ວແຕ່ຄວາມພ້ອມເນາະ. ທີ່ຈິງມັນໄດ້ດີແລ້ວ ປັນຍານີ້ ໂອ້ຍ ເສຍດາຍ. ເລື່ອງທີ່ຈະມາສະແດງກໍມີຊື່ວ່າເວລາມະສູດ ວ່າດ້ວຍເວລາມະພາມ. ອັນນີ້ເພິ່ນເລົ່າຄືນອະດີດຕະຊາດ ພະພຸດທະເຈົ້າເຄີຍເກີດເປັນເວລາມະພາມ. ແຕ່ເລື່ອງມັນເປັນຈັ່ງຊີ້ເນາະ ເລື່ອງມັນທີ່ພະພຸດທະເຈົ້າສະແດງຂຶ້ນມາ. ສະໄໝໜຶ່ງ ພະຜູ້ມີພະພາກຂອງເຮົາ ຄືພະພຸດທະເຈົ້າ ສະເດັດປະທັບຢູ່ວັດພະເຊຕະວັນ ເຊິ່ງເປັນອາຮາມຂອງອະນາຖະບິນດິກະເສດຖີ. ວັດເຊຕະວັນນີ້ຢູ່ເມືອງອິນເດຍ ດຽວນີ້ກໍຍັງມີຢູ່ ແຕ່ຢູ່ໃນເມືອງສາວັດຖີ. ຍາທ່ານເຄີຍໄປມາແລ້ວ ເປັນວັດເກົ່າ ແຕ່ບໍ່ມີຍາຄູຢູ່ດອກ. ເມືອງອິນເດຍເຂົາເຈົ້າບໍ່ມີ ເຂົາຖືສາສະໜາຮິນດູ ເລີຍຮັກສາເປັນວັດບູຮານໄວ້. ເຂດເມືອງສາວັດຖີ. ຄັ້ງນັ້ນແລ ອະນາຖະບິນດິກະເສດຖີເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ, ຖວາຍອະພິວາດນັ່ງ ນະ ທີ່ສົມຄວນ, ຖວາຍໄຫວ້ພະພຸດທະເຈົ້າແລ້ວ ນັ່ງໃນທີ່ສົມຄວນ. ພະຜູ້ມີພະພາກໄດ້ຕັດຖາມ ໄດ້ຕັດກັບທ່ານອະນາຖະບິນດິກະເສດຖີດັ່ງນີ້ວ່າ, ທ່ານຄະລືຫະບໍດີ, ໃນຕະກູນຂອງທ່ານຍັງໃຫ້ທານຢູ່ບໍ່? ນີ້ ພະພຸດທະເຈົ້າຖາມອະນາຖະບິນດິກະເສດຖີ. ມັນກໍແປກໆຢູ່ເນາະ ທັງໆທີ່ພະພຸດທະເຈົ້າກໍຮູ້ຢູ່ ຄືຖາມຈັ່ງຊີ້. ເວົ້າງ່າຍໆວ່າ ໃນຕະກູນຂອງທ່ານນະ ຍັງຍິນດີໃນການໃຫ້ທານຢູ່ບໍ່? ອະນາຖະບິນດິກະເສດຖີກໍກາບທູນວ່າ, ໃນຕະກູນຂອງຂ້າພະອົງຍັງໃຫ້ທານຢູ່ ຂ້ານ້ອຍ, ແຕ່ທານນັ້ນແລເປັນຂອງເສົ້າໝອງ, ເປັນເຂົ້າປາຍກັບນ້ຳຜັກດອງ. ໝາຍຄວາມວ່າ ຂ້ານ້ອຍຍັງໃຫ້ທານຢູ່, ຍັງຍິນດີໃນການໃຫ້ທານ, ແຕ່ວ່າທານຂ້ານ້ອຍບໍ່ຄັກປານໃດແລ້ວ ລາວວ່າ, ມີແຕ່ຕົ້ມເຂົ້າປາຍໃສ່ນ້ຳຜັກດອງນະ. ໝາຍຄວາມວ່າມື້ນັ້ນເສດຖີນີ້ທານຈົນຊັບເບິດແມ່ອອກ, ເພາະວ່າລາວບໍ່ຄ່ອຍໄດ້ໄປຫາເງິນຫາຄຳ, ກໍເລີຍເຫຼືອແຕ່ເຂົ້າປາຍຕົ້ມໃສ່ກັບນ້ຳຜັກດອງ. ນີ້ ລາວວ່າງ່າຍວ່ານ້ອຍໃຈຈັກໜ້ອຍ, ຄັນອາຫານບໍ່ຄັກ, ຫາກການໃຫ້ທານນີ້ຂ້ານ້ອຍບໍ່ອີ່ມບໍ່ເປີດ. ຍັງຍິນດີໃນການໃຫ້ຢູ່, ແຕ່ວ່າມັນບໍ່ຄັກປານໃດແລ້ວ ລາວວ່າ, ຂອງທານບໍ່ຄັກ ລາວວ່ານະ, ເພາະວ່າມີແຕ່ຕົ້ມເຂົ້າປາຍໃສ່ນ້ຳຜັກດອງ. ພະຜູ້ມີພະພາກຕັດວ່າ, ຟັງເດີ ຈຸດນີ້ເດີ ພໍ່ອອກແມ່ອອກ. ອັນເຮົາລາງເທື່ອເຮົາກໍນ້ອຍຕຳເນື້ອຕຳໃຈວ່າຂອງທານບໍ່ຄັກຫັ້ນນະ. ພະພຸດທະເຈົ້າເພິ່ນຕັດຢູ່ກັບເສດຖີຕອນນີ້. ຄະລືຫະບໍດີ, ບຸກຄົນໃຫ້ທານເສົ້າໝອງ ຫຼື ປານີດກໍຕາມ, ໝາຍວ່າຂອງທານນີ້ຄັກ ຫຼື ບໍ່ຄັກກໍຢ່າ, ຖ້າໃຫ້ທານນັ້ນໂດຍຄວາມບໍ່ເຄົາລົບ, ບໍ່ທຳຄວາມນອບນ້ອມໃນການໃຫ້, ບໍ່ໃຫ້ດ້ວຍມືຕົນເອງ, ໃຫ້ທານເໝືອນຈະຖິ້ມ ຫຼື ໃຫ້ຂອງທີ່ເປັນເສດເປັນເງືອນ. ເປັນຜູ້ບໍ່ເຫັນຜົນທີ່ຈະຕາມມາໃຫ້ທານ. ເອີ້ນວ່າບໍ່ເຊື່ອກຳ ແລະ ຜົນຂອງກຳແລ້ວໃຫ້ທານ. ນີ້ມັນມີຢູ່ຫ້າຢ່າງເດີ ທານທີ່ບໍ່ ເອີ້ນວ່າອະສັບປຸລິສະທານ, ທານບໍ່ແມ່ນຂອງສັດຕະບຸລຸດ ຫ້າຢ່າງ. ໜຶ່ງ ໃຫ້ທານດ້ວຍຄວາມບໍ່ເຄົາລົບ, ສອງ ໃຫ້ທານດ້ວຍຄວາມບໍ່ນອບນ້ອມ, ສາມ ບໍ່ໃຫ້ດ້ວຍມືຕົນເອງ, ສີ່ ໃຫ້ເໝືອນຈະຖິ້ມ. ໂຕນີ້ຊິເຂົ້າໃຈຍາກໜ້ອຍໜຶ່ງ, ເໝືອນກັບວ່າໃຫ້ແລ້ວ ໃຫ້ແລ້ວເທື່ອດຽວເລີຍ, ບໍ່ຄິດຊິໃຫ້ອີກ. ອັນນີ້ຄວາມໝາຍໜຶ່ງ, ຄວາມໝາຍໜຶ່ງ ໃຫ້ຂອງທີ່ເປັນເງືອນ, ອັນນີ້ອາດຕະມາກໍມັກຄືກັນໃນສະບັບຫຼວງ. ເປັນເງືອນຕົວເອງກິນແລ້ວໃຊ້ແລ້ວຈັ່ງໃຫ້ນະ. ສາມ ບໍ່ໃຫ້ດ້ວຍມືຕົນເອງ, ສີ່ ໃຫ້ຂອງທີ່ເປັນເສດເປັນເງືອນ ຫຼືວ່າຂອງໃຫ້ເໝືອນຊິຖິ້ມ ແລະ ຫ້າ ບໍ່ເຊື່ອຜົນກຳວ່າທານນີ້ມີຜົນ ແລະ ໃຫ້. ນີ້ ເພິ່ນວ່າ ຂໍອະທິບາຍໜ້ອຍໜຶ່ງ, ໃຫ້ດ້ວຍຄວາມບໍ່ເຄົາລົບນະ ໝາຍຄວາມວ່າໃຫ້ພໍແລ້ວໆໄປ, ເຮັດພໍແປະໆບາງໆ, ເຮັດບໍ່ຄັກບໍ່ແນ່, ເຮັດພໍມາລຸ່ມມາລວຍ. ນີ້ພາສາລາວມັນຫຼາຍແນວເນາະ, ໂດຍສະເພາະເຮົາຊິເຫັນໄດ້ແມ່ນພໍ່ອອກ. ແມ່ອອກນີ້ຊິໜັກແໜ້ນກວ່າພໍ່ອອກ, ພໍ່ອອກນີ້ຢາກເຮັດພໍແປະໆບາງໆ, ຈັບໆວາງໆ, ບໍ່ໜັກແໜ້ນ, ບໍ່ຄັກບໍ່ແນ່. ຜູ້ບາງຄົນນະ, ແຕ່ສ່ວນຫຼາຍແຫຼະ ແມ່ອອກກໍຕາມ, ຖ້າເປັນແນວນັ້ນແລ້ວສະແດງວ່າເຮັດບໍ່ເຄົາລົບນະ. ບໍ່ເຕັມໄມ້ເຕັມມື, ບໍ່ເຕັມຈິດເຕັມໃຈນະ, ເອີ້ນວ່າບໍ່ເຄົາລົບເນາະ. ໃຫ້ທານດ້ວຍຄວາມບໍ່ນອບນ້ອມນະ ຄືເວລາໃຫ້ລະໃຫ້ດ້ວຍຄວາມແຂງກະດ້າງ, ຖິ້ມໃຫ້, ໂຍນໃຫ້. ນີ້ໆໆ ລະວັງເດ້ ໄປເຄນຂອງຍາຄູນະ. ເອົາ ຍາຄູ ເປັນເດ ທຳມະດານີ້ບໍ່ນອບນ້ອມໄດ໋ນະ. ເພິ່ນຈັ່ງໄປກາບກ່ອນ, ເວລາໃຫ້ກໍກົ້ມຫົວລົງ, ຍົກຂຶ້ນໃຫ້ວິດພື້ນ, ເຄນເພິ່ນຄັກແນ່, ອັນນັ້ນເອີ້ນວ່າເຄົາລົບ. ຄັນໃຫ້ໂດຍ ໃຫ້ທຳມະດາ ຫຼື ຍື່ນໃຫ້, ຍິ່ງຂີ້ຮ້າຍກວ່າຫັ້ນ, ໂຍນໃຫ້, ໂອ້ຍ ເສັດເລີຍ, ອັນນັ້ນແຫຼະບໍ່ເຄົາລົບ, ບໍ່ນອບນ້ອມ, ບໍ່ນອບນ້ອມ, ບໍ່ອ່ອນນ້ອມຖ່ອມຕົວເວລາໃຫ້. ນີ້ ໃຫ້ພະສົງຜູ້ຊົງສິນ, ພະສົງສາມະເນນ, ແມ່ຂາວແມ່ຊີຜູ້ຊົງສິນ, ໂອ້ ຖ້າບໍ່ນອບນ້ອມມັນກໍຖືວ່າຍັງບໍ່ໄດ້ບຸນເຕັມທີ່, ບໍ່ຄັກບໍ່ແນ່, ແຂງກະດ້າງ. ຫຼືໃຫ້ ແມ້ແຕ່ໃຫ້ພໍ່ໃຫ້ແມ່ກໍຄືກັນ, ໃຫ້ຄົນທຳມະດາກໍຄືກັນເນາະ, ຕ້ອງໃຫ້ດ້ວຍຄວາມ ຄັນໃຫ້ດ້ວຍຄວາມ ໂດຍແຂງກະດ້າງ ເອີ້ນວ່າບໍ່ນອບນ້ອມໃນການໃຫ້. ຕໍ່ມາ ບໍ່ໃຫ້ດ້ວຍມືຕົນເອງ, ອັນນີ້ກໍໝາຍຄວາມວ່າ ເວລາໃຫ້ກໍໃຫ້ຜູ້ອື່ນໃຫ້ແທນ, ບໍ່ເອົາໄປເຄນເອງ, ບໍ່ເອົາໄປມອບໃຫ້ເອງ. ນີ້ ໃຫ້ເໝືອນຊິຖິ້ມ, ຂໍ້ທີສີ່ນີ້ ໝາຍຄວາມວ່າໃຫ້ແລ້ວກະບໍ່ໃຫ້ຕໍ່ເນື່ອງ, ໃຫ້ແລ້ວຢ່າເລີຍ, ເໝືອນໃຫ້ຄັ້ງສຸດທ້າຍ. ອັນນີ້ຄວາມໝາຍໜຶ່ງ. ຄວາມໝາຍໜຶ່ງກໍໃຫ້ຂອງທີ່ເປັນເງືອນ, ພາສາໄທກໍຈະວ່າໃຫ້ເປັນເດນ, ຂອງທີ່ເປັນເດນ. ອັນນີ້ສະບັບຫຼວງ. ຂອງທີ່ກິນແລ້ວໃຊ້ແລ້ວ ເປັນຂອງ ຈັກເອົາໄປທານ, ເປັນເສດເປັນເງືອນນະ. ອັນນີ້ກໍຄວາມໝາຍໜຶ່ງ. ແລະ ສຸດທ້າຍກໍຄືບໍ່ເຊື່ອຜົນກຳທີ່ຈະໃຫ້ ທີ່ຈະຕາມມາແລ້ວໃຫ້ທານ. ວ່າທານນີ້ຄືຊິບໍ່ມີຜົນດອກ. ຫາກໃຫ້ຢູ່ ກໍຊິບໍ່ໃຫ້ ກໍໜຶ່ງກໍເກງໃຈບ້ານເມືອງ ຢ້ານເພິ່ນວ່າໃຫ້ ແນວນັ້ນແນວນີ້ ກໍເຮັດໄປຕາມຄວາມຈຳໃຈ, ແຕ່ເລິກໆນະບໍ່ເຊື່ອວ່າບາບມີ ບຸນມີ ຜົນຂອງການໃຫ້ທານມີ ບໍ່ເຊື່ອ. ອັນນີ້ເອີ້ນວ່າບໍ່ເຊື່ອກຳ ແລະ ຜົນກຳແລ້ວໃຫ້ທານເນາະ. ບັດນີ້ໃຫ້ທານນັ້ນຍ່ອມມີຜົນ, ເຂົາເກີດໃນຕະກຸນໃດ ເຂົາບັງເກີດຜົນ, ເຂົາບໍ່ນ້ອມ. ບັດນີ້ຄັນວ່າຫາກ ເຂົາໄປເກີດໃນທີ່ໃດໆນະ ຜົນກຳອັນນີ້ເດີ ຈິດຂອງເຂົາຍ່ອມບໍ່ນ້ອມໄປເພື່ອບໍລິໂພກອາຫານຢ່າງດີ, ບໍ່ນ້ອມໄປເພື່ອບໍລິໂພກເສື້ອຜ້າຢ່າງດີ, ບໍ່ນ້ອມໄປເພື່ອບໍລິໂພກຍານຢ່າງດີ. ຈິດຂອງເຂົາຍ່ອມບໍ່ນ້ອມໄປບໍລິໂພກກາມະຄຸນຫ້າຢ່າງດີ. ເວົ້າງ່າຍວ່າ ແມ່ນຊິມີອາຫານກໍອາຫານອັນບໍ່ດີ, ໄດ້ເສື້ອຜ້າອາພອນກໍແນວບໍ່ດີ, ໄດ້ຍວດຍານພາຫະນະກໍບໍ່ດີ, ໄດ້ກາມະຄຸນຫ້າ ຮູບກໍບໍ່ຄັກບໍ່ງາມ, ສຽງບໍ່ມ່ວນ, ກິ່ນບໍ່ຫອມ, ລົດບໍ່ແຊບ, ສຳຜັດບໍ່ນຸ້ມບໍ່ນວນ, ຫຍາບຄາຍແຂງກະດ້າງ. ນີ້ ວ່າໄດ້ຮູບບໍ່ງາມ, ສຽງບໍ່ມ່ວນ, ກິ່ນບໍ່ຫອມ, ລົດບໍ່ແຊບ, ສຳຜັດບໍ່ນຸ້ມບໍ່ນວນ. ນີ້ ທັງນີ້ເພິ່ນວ່າ ແມ່ນມີບໍລິວານ ຄືບຸດ, ພັນລະຍາ, ທາດ, ຄົນໃຊ້ ຫຼື ກຳມະກອນ ກໍບໍ່ຕັ້ງໃຈຟັງດ້ວຍດີ, ບໍ່ງ່ຽງຫູຟັງ, ບໍ່ຕັ້ງໃຈໃຝ່ຮູ້. ໃນເວລາບອກເວລາສອນກັບລູກຫຼານກໍບໍ່ຕັ້ງໃຈຟັງ, ບໍ່ງ່ຽງຫູຟັງ, ສົ່ງໃຈໄປທີ່ອື່ນ. ນັ້ນ ເວລາ ໂອ້ ມີຜົນຮອດລູກຮອດຫຼານພຸ້ນເດີ, ບໍ່ທຳມະດາເດີ, ທາດໃຊ້ກຳມະກອນ, ບຸດພັນລະຍາພຸ້ນເດ້. ຂໍ້ນັ້ນເພາະເຫດໃດ? ເພາະຜົນກຳທີ່ຕົນກະທຳໂດຍຄວາມບໍ່ເຄົາລົບ. ໂທ້ ພໍ່ອອກແມ່ອອກໃຫ້ທານບໍ່ທຳມະດາເດ້ເດີ. ອັນນີ້ຄຸນສົມບັດຂອງຜູ້ໃຫ້ທີ່ບໍ່ດີ. ຈື່ໄວ້ ໃຫ້ດ້ວຍຄວາມບໍ່ເຄົາລົບ. ໜຶ່ງ ສອງ ໃຫ້ດ້ວຍຄວາມບໍ່ນອບນ້ອມ. ສາມ ບໍ່ໃຫ້ດ້ວຍມືຕົນເອງ. ສີ່ ໃຫ້ຂອງທີ່ເປັນເຫື່ອເປັນເສດ ຫຼື ໃຫ້ເໝືອນຖິ້ມ ໃຫ້ເທື່ອດຽວແລ້ວຢ່າເລີຍ ບໍ່ເອື້ອເຟື້ອຕໍ່ໄປອີກນະ. ແລະ ສຸດທ້າຍກໍຄືບໍ່ເຊື່ອກຳ ແລະ ຜົນກຳແລ້ວໃຫ້ທານ. ນັ້ນ ໄດ້ ແມ່ນໄດ້ອາຫານກໍໄດ້ອາຫານອັນບໍ່ດີ, ແມ່ນໄດ້ເສື້ອຜ້າກໍໄດ້ເສື້ອຜ້າອັນບໍ່ດີ, ຈິດບໍ່ນ້ອມໄປ, ເຖິງມີກໍບໍ່ມັກ. ມັນເປັນແນວນັ້ນເດ້ ບາງຄົນມີເງິນຊື້ຢູ່ ໄປຫາຊື້ແຕ່ຂອງມືສອງ, ພໍຊື້ຂອງໃໝ່ກໍບໍ່ເອົາ. ເພາະວ່າຫຍັງ? ຜົນກຳມັນພາໃຫ້ເປັນ ເຫັນບໍ່? ນະ ຈິດມັນນ້ອມໄປແຕ່ຂອງຂີ້ຮ້າຍ, ຂອງງາມໆບໍ່ຢາກເອົາ ບໍ່ຢາກໃຊ້, ຂອງໃໝ່ຂອງດີກໍບໍ່ຢາກເອົາ, ເຖິງມີເງິນຊື້ກໍບໍ່ເອົາ. ນີ້ເຫັນບໍ່? ຜົນການກຳ ຜົນກຳເກົ່າມັນພາເປັນນະ, ມັນຫາກດຶງໄປໃນນັ້ນຊະ. ຮູບອັນໃດກໍບໍ່ຄັກ, ກິ່ນນັ້ນ ອັນນ່າ ສຽງໃດກໍບໍ່ມ່ວນ, ກິ່ນ ລົດ ສຳຜັດກໍບໍ່ດີນະ. ແຕ່ວ່າມັນມີຜົນຮອດລູກຮອດຫຼານ ວ່າບຸດພັນລະຍາ ທາດໃຊ້ກຳມະກອນ ກໍເປັນຜູ້ວ່າຍາກສອນຍາກ, ເວລາບອກລາກ່າວສັ່ງສອນກໍບໍ່ຕັ້ງໃຈຟັງ, ບໍ່ງ່ຽງຫູຟັງ, ສົ່ງໃຈໄປທີ່ອື່ນ. ບັດເພິ່ນສະຫຼຸບແລ້ວ ຍ້ອນໃຫ້ທານດ້ວຍຄວາມບໍ່ເຄົາລົບ. ໄດ ເອົາຟັງຕໍ່ໃຫ້ເລັ່ງຈັກໜ່ອຍ. ຄະຫະບໍດີ ບຸກຄົນໃຫ້ທານເສົ້າໝອງ ຫຼື ປານີດກໍຕາມ, ຂອງທານນະຄັກຫຼືບໍ່ຄັກ ອັນນີ້ບໍ່ມີບັນຫາເນາະ. ຖ້າໃຫ້ທານນັ້ນໂດຍເຄົາລົບໄດ້ ບາດນີ້ຝ່າຍດີເດ້. ທຳຄວາມນອບນ້ອມໃນການໃຫ້ທານ, ໃຫ້ດ້ວຍມືຕົນເອງ. ເອົານັບເລກນີ້ມັນຈັ່ງຈື່ເນາະ. ໜຶ່ງ ໃຫ້ດ້ວຍຄວາມເຄົາລົບ, ສອງ ໃຫ້ດ້ວຍຄວາມນອບນ້ອມ, ສາມ ໃຫ້ດ້ວຍມືຕົນເອງ, ສີ່ ບໍ່ໃຫ້ທານເໝືອນຈະຖິ້ມ ຫຼື ບໍ່ໃຫ້ຂອງທີ່ເປັນເສດເປັນເຫື່ອນ, ຫ້າ ເຫັນຜົນທີ່ຈະຕາມມາແລ້ວໃຫ້ທານ ຫຼື ເຊື່ອກຳ ແລະ ຜົນຂອງກຳວ່າໃຫ້ທານນີ້ຍ່ອມມີຜົນນະ. ເຫັນຜົນທີ່ຈະຕາມມາ ແລະ ໃຫ້ທານໃນຕະກູນທີ່ໃຫ້ທານນັ້ນໆ ບັງເກີດຜົນ ເຂົານ້ອມຈິດໄປເພື່ອບໍລິໂພກອາຫານຢ່າງດີ, ນ້ອມຈິດໄປເພື່ອນຸ່ງຫົ່ມຜ້າຢ່າງດີ, ນ້ອມຈິດໄປເພື່ອໃຊ້ຍານພາຫະນະຢ່າງດີ ນ້ອມຈິດໄປເພື່ອບໍລິໂພກກາມະຄຸນຫ້າຢ່າງດີ. ກາມະຄຸນຫ້າມີຫຍັງແດ່? ໄດ້ຮູບດີໆ ໄດ້ສຽງດີໆ ໄດ້ກິ່ນດີໆ ໄດ້ລົດດີໆ ໄດ້ສຳຜັດອັນດີນະ ຫຼືວ່າໂຜດຖຳພະນະ ແມ່ນບໍລິວານຂອງຜູ້ໃຫ້ນັ້ນ ຄືບຸດ ພັນລະຍາ ທາດ ຄົນໃຊ້ ຫຼືກຳມະກອນ ກໍຕັ້ງໃຈຟັງດ້ວຍດີ ງ່ຽງຫູລົງຟັງ ຕັ້ງໃຈໃຝ່ຮູ້ ບໍ່ສົ່ງໃຈໄປທີ່ອື່ນ. ຂໍ້ນັ້ນເພາະເຫດໃດ? ເພາະຜົນກຳທີ່ຕົນໄດ້ກະທຳໄວ້ໂດຍເຄົາລົບ ໂດຍຄວາມເຄົາລົບ. ນັ້ນ ເຫັນບໍ່? ຈັ່ງຊັ້ນທານບໍ່ແມ່ນທຳມະດາເດີ. ຈັ່ງຊັ້ນຈື່ໄວ້ ຄັນຢາກໄດ້ຜົນດີ ທານປະກອບດ້ວຍອົງຫ້າ. ໜຶ່ງ ໃຫ້ທານດ້ວຍຄວາມເຄົາລົບ ຕັ້ງໃຈເຮັດອີ່ຫຼີ ເຮັດຄັກເຮັດແນ່ແຕ່ຕົ້ນຕະຫຼອດປາຍ ເຕັມໄມ້ເຕັມມື ເຕັມຈິດເຕັມໃຈ ອັນນັ້ນວ່າເຄົາລົບ. ໃຫ້ທານດ້ວຍຄວາມນອບນ້ອມ ໝາຍຄວາມວ່າເວລາໃຫ້ນະ ອ່ອນນ້ອມຖ່ອມຕົວ ເປັນພະສົງສາມະເນນຜູ້ຊົງສິນກໍໄປກາບໄປໄຫວ້ ແລະກະເວລາໃຫ້ກໍກົ້ມຫົວລົງ ຍົກວິດພື້ນປະເຄນເພິ່ນ ເຄນແລ້ວກໍນອບໄຫວ້ສາກ່ອນ ຫຼືກາບອີກສາມເທື່ອ. ອັນນີ້ບໍ່ໄດ້ສະເພາະແຕ່ພະສົງສາມະເນນເສຍແລ້ວ ແມ່ນແຕ່ບິດາມານດາພໍ່ແມ່ກໍຕ້ອງໃຫ້ດ້ວຍຄວາມເຄົາລົບ ຄວາມນອບນ້ອມເດ້. ຢ່າໄປເຮັດໄດ້ ຢາກຮ້າຍຈົ່ມນຳ ໄປໃຫ້ນຳນະ ໂຍນໃຫ້ນັ້ນ ມື້ແລ້ວລູກມັນຊິເຮັດໃຫ້ເຈົ້າຄືນໃນນັ້ນ ຜົນກຳຕົວນັ້ນແຫຼະເຮັດຄືນແທ້ໆ. ບັດເຂົາມາໂຍນໃຫ້ເພິ່ນຄືນ ບັດ ອ້າວ ມຶງບໍ່ ນ້ຳຕາພາໜ່ວຍແລ້ວເພິ່ນ ມັນບໍ່ເຄົາລົບເພິ່ນ ແທ້ໆເພິ່ນເຮັດກັບພໍ່ກັບແມ່ແຕ່ກີ້ ແທ້ໆ ອັນນີ້ມັນມີໂລດ ຜູ້ຊິເຮັດຄືນນະ ນະ ຊາດນີ້ໂລດ ອັນນີ້ນະ ເຮັດກັບຜູ້ຊົງສິນ ເຮັດກັບຜູ້ມີພະຄຸນນີ້ ຈັ່ງຊັ້ນເຮົາຕ້ອງເຮັດໃຫ້ດ້ວຍຄວາມນອບນ້ອມນະ. ແມ້ແຕ່ໃຫ້ຄົນສະເໝີກັນ ຫຼືຄົນຂໍທານ ກໍໃຫ້ໂດຍມາລະຍາດອັນງາມ ຫຍິບຍື່ນໃຫ້ ຢ່າເຮັດດ້ວຍຄວາມບໍ່ພໍໃຈ ຫຼືຖິ້ມໃຫ້ ໂຍນໃຫ້ເນາະ ດ້ວຍຄວາມແຂງກະດ້າງ. ໃຫ້ດ້ວຍມືຕົນເອງນີ້ ເວລາເຮົາທານ ເຮົາຈັບແຕ່ງໄປປະເຄນຂອງໃຫ້ພະ ໃຫ້ຜູ້ມີສິນ ຫຼືຜູ້ອື່ນ ກໍໃຫ້ດ້ວຍມືຕົນເອງ ຢ່າຊິໃຊ້ແຕ່ຜູ້ອື່ນ. ຊິເຫັນໄດ້ບາງເຮືອນເຈົ້າພາບເພິ່ນພຸ້ນ ໄປຫາຮັບແຂກຢູ່ນອກເຮືອນພຸ້ນ ຫາລ້ຽງເບຍກັນຢູ່ພຸ້ນເສີຍ ຄາແຕ່ຮັບແຂກ ຄາແຕ່ອອກໜ້າງານ ໄປໃຫ້ສິລະວັດ ໄປໃຫ້ຜູ້ອື່ນເຄນແທນ. ໂອ້ຍ ສິລະວັດລາວເອົາບຸນສະບາຍ ເພິ່ນແບ່ງບຸນໃຫ້ລາວ ລາວເຄນເອົາ ເຄນເອົາໂລດເດີບາດນີ້ ເຈົ້າເຮືອນເພິ່ນໂລດໄປເສີຍຢູ່ນອກເຮືອນ ນີ້ ຄາແຕ່ແຂກຢູ່ເລື້ອຍ ນີ້ ມັນເສຍຂໍ້ນີ້ ບໍ່ເຮັດດ້ວຍມືຕົນເອງ. ແລ້ວເຮົາກໍໃຫ້ຂອງທີ່ບໍ່ເປັນເສດເປັນເງືອນ. ຂໍ້ທີສີ່ ໃຫ້ຂອງໃໝ່ມັນກໍໄດ້ຂອງໃໝ່ ເຖິງລາຄາບໍ່ແພງກໍຕາມ ໃຫ້ຂອງເກົ່າມັນກໍໄດ້ຂອງເກົ່າ. ທານຂອງເກົ່າມັນຈະໄດ້ຂອງໃໝ່ ມັນຊິໄດ້ໃໝ່ເດ້ ຂອງທານຈະເປັນແນວນັ້ນ ແມ່ນບໍ່? ມັນກໍບໍ່ແມ່ນຂອງໃໝ່ແຫຼະ ເຖິງໃໝ່ກໍໃຊ້ແລ້ວ ກໍເປັນຂອງເກົ່າ ຂອງມືສອງ ນີ້ນະ. ແຕ່ກະ ຄັນບໍ່ມີອີ່ຫຼີຂອງເກົ່າກໍຄວນທານ ເພາະວ່າໄດ້ບຸນຄືກັນ ແຕ່ມັນກໍໄດ້ຂອງເກົ່າ ເຫັນບໍ່? ບໍ່ແມ່ນບໍ່ໄດ້ບຸນໃດໆ ໄປຊື້ລົດມືສອງມາໃຊ້ ໄປຊື້ລົດມືໜຶ່ງ ມັນບໍ່ແມ່ນແລ້ວ. ເສື້ອເຂົາຂາຍມືສອງ ມືສາມ ຊິໄປວ່າ ໂອ້ຍ ຂ້ອຍຊື້ມືໜຶ່ງ ວ່າມືໜຶ່ງໃດ ຂອງເຂົາໃຊ້ບໍ່ແຮງ ແມ່ນແຕ່ວ່າ ຂອງທານກໍຄືກັນນັ້ນແຫຼະນະ. ຫຼືວ່າໃຫ້ດ້ວຍຄວາມເອື້ອເຟື້ອ ບໍ່ແມ່ນວ່າໃຫ້ເທື່ອດຽວແລ້ວຢ່າເລີຍ ໂອ້ຍ ໃຫ້ເທື່ອສຸດທ້າຍແລ້ວເວີຍ ຢ່າ ຕໍ່ໄປບໍ່ໃຫ້ອີກແລ້ວ ນີ້ ມັນກໍຂາດໄປຕິບຸນເຈົ້າ ບໍ່ໃຫ້ເລື້ອຍ ບໍ່ໃຫ້ຕໍ່ເນື່ອງ. ໃນສຸດທ້າຍມາກໍເຊື່ອກຳ ແລະ ຜົນກຳແລ້ວໃຫ້ທານນະ. ເຊື່ອວ່າຜົນບຸນກໍຍ່ອມມີ ໃຫ້ທານກໍຍ່ອມມີຜົນ ທັງໃນຊາດນີ້ຊາດຕໍ່ໆໄປ ນີ້. ແຕ່ສ່ວນຫຼາຍຜູ້ໃດມັກໃຫ້ທານຈະເປັນຜູ້ຈະເລີນດ້ວຍໂພຄະຊັບ ເກີດຊາດໃດຊິເປັນຄົນບໍ່ອຶດບໍ່ຢາກ ບໍ່ທຸກບໍ່ຍາກໃນຊັບສົມບັດເຂົ້າຂອງເງິນຄຳ ນີ້ເປັນຈັ່ງຊັ້ນ ຫຼືວ່າຕາຍສູງຂຶ້ນໄປກໍໄປເກີດໃນສຸຄະຕິໂລກສະຫວັນ. ມັນມີຜົນຮອດລູກ ຮອດບຸດພັນລະຍາ ທາດໃຊ້ກຳມະກອນພຸ້ນໃດ໋ ຊິເປັນວ່າພຸ້ນວ່ານອນ ສອນງ່າຍ ບອກໄດ້ໃສ່ຟັງ ເຊື່ອຖ້ອຍຟັງຄວາມນະ. ໂອ້ ບໍ່ທຳມະດາເດີນັ້ນ. ເຮົາເບິ່ງຄືງ່າຍ ບໍ່ງ່າຍເດ້ທານນະ ອົງປະກອບມັນນະ ເຫັນບໍ່? ສ່ວນຫຼາຍເຮົາມັນກໍເຮັດບໍ່ຄົບ ເຮັດບໍ່ຖືກ ມັນກໍເລີຍໄດ້ຜົນບໍ່ເຕັມທີ່. ເອົາ ຟັງຕໍ່ໄປ ຄະລືຫະບໍດີ ເລື່ອງເຄີຍມີມາແລ້ວ ມີພາມຜູ້ໜຶ່ງຊື່ວ່າເວລາມະພາມ. ເພິ່ນເລົ່າເລື່ອງໃນອະດີດມາໄດ້ບາດນີ້. ເວລາມະພາມຜູ້ນີ້ ເຂົາໃຫ້ທານເປັນມະຫາທານຢ່າງນີ້ ຄືໄດ້ໃຫ້ຖາດຄຳເຕັມໄປດ້ວຍເງິນລຸປິຍະ 84,000 ຖາດ ແມ່ອອກ. ຈັ່ງແມ່ນລາວລວຍເທົ່າອັນນີ້ນະ. ຖາດຄຳເຕັມໄປດ້ວຍເງິນ 84,000 ຖາດ. ຈັກເງິນໜ້ອຍເງິນຫຼາຍປານໃດ ເງິນຄຳ ເງິນອີ່ຫຼີເດ້ ບໍ່ແມ່ນເງິນເຈ້ຍຄືຄູ່ມື້ເດ້. ບາດນີ້ຖາດລຸປິຍະເຕັມໄປດ້ວຍຄຳ 84,000 ຖາດ. ຖາດທອງສຳລິດ ໝາຍຄວາມວ່າຖາດທີ່ປະສົມຄຳ ທອງປະສົມເງິນປະສົມຄຳນະ ເຕັມໄປດ້ວຍເງິນອີກ 84,000 ຖາດ. ໃຫ້ຊ້າງ 84,000 ໂຕ. ມີເຄື່ອງປະດັບເຕັມໄປດ້ວຍຄຳ, ມີທຸງຄຳຄຸມດ້ວຍຂ່າຍຄຳ ພຸ້ນນະ. ທຸງກໍເຮັດດ້ວຍຄຳ, ຜ້າຄຸມຂ່າຍຄຸມຫຼັງຊ້າງກໍເຕັມໄປດ້ວຍຄຳ, ເຮັດດ້ວຍຄຳເບິດ. ຫຸ້ມດ້ວຍໜັງລາຊະສີ, ຫຸ້ມດ້ວຍໜັງເສືອໂຄ່ງ, ຫຸ້ມດ້ວຍໜັງເສືອເຫຼືອງ, ຫຸ້ມດ້ວຍຜ້າກຳພົນເຫຼືອງ, ມີເຄື່ອງປະດັບຄຳ, ມີທຸງຄຳຄຸມດ້ວຍຂ່າຍຄຳ. ໃຫ້ແມ່ງົວນົມ 84,000 ໂຕ. ແມ່ອອກເອີຍ ຈັ່ງແມ່ນລາວລວຍອີຕານີ້. ງົວນົມກໍແປດ ໂອ້ ອ່ານຂ້າມກ່ອນ. ໃຫ້ຊ້າງ 4,000 ເຊືອກເນາະ, 84,000 ໂຕ, ມີເຄື່ອງປະດັບດ້ວຍຄຳ, ມີທຸງຄຳຄຸມດ້ວຍຂ່າຍຄຳ, ໃຫ້ລົດ ກໍກີ້ນີ້ ອ່ານຂ້າມ, ໃຫ້ລົດ 84,000 ຄັນ. ແຕ່ກີ້ກໍຊິແມ່ນລໍ້ມ້າ ລົດມ້າກຽນນັ້ນແຫຼະ, ສະໄໝນີ້ລົດສະໄໝໃໝ່ ສະໄໝເກົ່າເນາະ. ຫຸ້ມດ້ວຍໜັງລາຊະສີ, ຫຸ້ມດ້ວຍໜັງເສືອໂຄ່ງ, ຫຸ້ມດ້ວຍໜັງເສືອເຫຼືອງ, ຫຸ້ມດ້ວຍຜ້າກຳພົນເຫຼືອງ, ມີເຄື່ອງປະດັບດ້ວຍຄຳ, ມີທຸງຄຳ ອັນລົດເພິ່ນນັ້ນກໍໄດ້ ຄຸມດ້ວຍຂ່າຍທອງຄຳ. ໃຫ້ແມ່ງົວນົມ 84,000 ຕົວ, ມີນ້ຳນົມທີ່ຮີດ ແລະ ໄຫຼສະດວກ. ງົວນົມກໍມີນົມໄຫຼຮີດອອກມາຍາມໃດກໍໄດ້ເດ້. ມີພາຊະນະທອງສຳລິດສຳລັບຮອງຮັບ ອັນນະ ອັນຖັງໂຕ່ງນ້ຳນົມງົວ ເພິ່ນກໍເອົາທອງສຳລິດພຸ້ນນະ, ບໍ່ແມ່ນກະຖັງທຳມະດາອາລູມີນຽມ, ບໍ່ແມ່ນເອົາກະບອກໄມ້ໄຜ່ໄປໂຕ່ງເອົາ, ບໍ່ແມ່ນເອົາໝໍ້ດິນ. ອັນແນວສຳລັບຖັງໂຕ່ງນ້ຳນົມນັ້ນກໍເອົາທອງສຳລິດພຸ້ນເດີ. ຮອງຮັບ ໃຫ້ຍິງສາວ ບໍລິຈາກຍິງສາວ 84,000 ຄົນ, ສວມດ້ວຍແກ້ວມະນີ ແລະ ແກ້ວກຸນທົນ. ໃຫ້ບັນລັງ ກໍຄືຊິແມ່ນບ່ອນນັ່ງອັນນີ້ 84,000 ທີ່ລາດດ້ວຍຜ້າໂກເຊົາ. ຈັກແມ່ນຫຍັງຜ້າໂກເຊົານີ້ ເບິ່ງ ຜ້າໂກເຊົາໝາຍເຖິງຜ້າທີ່ທຳດ້ວຍຂົນແກະ ຂົນແບ້ ຂົນແກະ ຜືນໃຫຍ່. ໂອ້ ອັນນີ້ເອີ້ນວ່າຜ້າໂກເຊົາເນາະ. ບາດນີ້ ເອົາອ່ານຕໍ່ໄປ. ລາດດ້ວຍເຄື່ອງລາດ ທຳດ້ວຍຂົນແກະສີຂາວ, ລາດດ້ວຍເຄື່ອງລາດ ທຳດ້ວຍຂົນແກະລາຍດອກໄມ້, ປູລາດດ້ວຍເຄື່ອງລາດຢ່າງດີ, ທຳດ້ວຍໜັງສະໝົດ, ໜັງເຫັນ ອັນນີ້. ຂ້າງເທິງ ມີເພດານ ມີໝອນສີແດງວາງໄວ້ສອງຂ້າງ ໃຫ້ຜ້າ84,000 ພັບ ມີແຕ່ແນວ84,000 ເປັນຜ້າເປືອກໄມ້ເນື້ອລະອຽດ ຜ້າໄໝ ເນື້ອລະອຽດ ຜ້າກຳພົນເນື້ອລະອຽດ ຜ້າຝ້າຍເນື້ອລະອຽດ ບໍ່ຈຳຕ້ອງກ່າວເຖິງເຂົ້າ ນ້ຳ ຂອງຄ້ຽວ ຂອງບໍລິໂພກ ຂອງກິນ ຂອງດື່ມ ໄຫຼອອກໄປເໝືອນແມ່ນ້ຳ ແມ່ອອກ. ເຄື່ອງຢູ່ຂອງກິນນະ ຄວາມລວຍລາວນັ້ນ ໄຫຼໄປຄືແມ່ນ້ຳ ຈົນເຂົາເອີ້ນເສດຖີນ້ຳໄຫຼ. ບໍ່ຕ້ອງນັບເປັນຈຳນວນ ໃຜຢາກກິນເທົ່າໃດກໍໄດ້ນະ. ຄະຫະບໍດີ ທ່ານອາດຈະມີຄວາມຄິດຢ່າງນີ້ວ່າ ສະໄໝນັ້ນ ບໍ່ແມ່ນເວລາມະພຣາມຜູ້ໃຫ້ທານເປັນມະຫາທານນະ ຫຼືວ່າເປັນຄົນອື່ນຢ່າງແນ່ແທ້. ແຕ່ທ່ານບໍ່ຄວນຄິດເຫັນຢ່າງນັ້ນ, ເພາະເວລາມະພຣາມຜູ້ໃຫ້ທານເປັນມະຫາທານໃນສະໄໝນັ້ນ ກໍຄືເຮົານັ້ນເອງ. ໝາຍຄວາມວ່າເວລານັ້ນນະ ເວລາມະພຣາມນັ້ນເປັນພະພຸດທະເຈົ້າ ເຄີຍສ້າງບາລະມີມາ. ແຕ່ທ່ານເສດຖີອາດຊິຄິດວ່າ ຜູ້ອື່ນນີ້ຄືຊິບໍ່ມີເປັນມະຫາທານ, ຄືຊິມີແຕ່ເວລາມະພຣາມຜູ້ດຽວ, ເພາະລາວທານໄດ້ຫຼາຍໆ. ບາດນີ້ພະພຸດທະເຈົ້າກໍຕັດຕໍ່ໄປວ່າ ແຕ່ໃນທານນັ້ນບໍ່ມີໃຜເປັນທັກຂິນະນີຍະບຸກຄົນ, ໃຜໆກໍຊຳລະທັກຂິນາໃຫ້ບໍລິສຸດບໍ່ໄດ້. ໝາຍຄວາມວ່າເພິ່ນໃຫ້ທານຕອນນັ້ນນະ ບໍ່ມີພະສົງ, ເວລາມະພຣາມໃຫ້ນະ ມີແຕ່ຄົນທຳມະດາ. ຢ່າງຫຼາຍກໍມີສິນຫ້າເທົ່ານັ້ນ. ແຕ່ເວລານັ້ນວ່າງຈາກສາສະໜາ ບໍ່ມີນັກບວດເລີຍນະ. ເພິ່ນຈຶ່ງວ່າທຳທັກຂິນາ ຄືເຄື່ອງທີ່ໃຫ້ທານນັ້ນບໍລິສຸດບໍ່ໄດ້, ເພາະຜູ້ໃຫ້ທານເປັນແຕ່ປຸຖຸຊົນຄົນທຳມະດາ. ເຫັນບໍ່? ຄະຫະບໍດີ ການທີ່ບຸກຄົນ ໝາຍຄວາມວ່າ ຄວາມໝາຍໃນທີ່ນີ້ນັ້ນ ກໍບໍ່ຊິເວົ້າໃນນີ້ນະ ເພື່ອໃຫ້ກຳລັງໃຈທ່ານເສດຖີ. ທ່ານເສດຖີຈົ່ມນ້ອຍໃຈວ່າຂອງທານຂ້ານ້ອຍບໍ່ປານີດ ບໍ່ຄັກແລ້ວ, ມີແຕ່ຕົ້ມເຂົ້າປາຍໃສ່ນ້ຳຜັກດອງ. ແຕ່ວ່າທ່ານເສດຖີໃຫ້ມື້ນີ້ນັ້ນ ນັບແຕ່ພະທຳມະດາໄປຈົນຮອດພະອະລິຍະເຈົ້າ ແລະ ພະພຸດທະເຈົ້າດ້ວຍ. ນີ້ມັນລື່ນຢູ່ບ່ອນນີ້ເດ້. ຟັງເດີບາດນີ້ ຕໍ່ໄປນີ້ມັນຊິເປັນແນວນີ້. ຄະຫະບໍດີ ການທີ່ບຸກຄົນເຊື້ອເຊີນບຸກຄົນຜູ້ຖົງພ້ອມດ້ວຍທິດຖິຜູ້ດຽວໃຫ້ບໍລິໂພກ ມີຜົນຫຼາຍກວ່າເວລາມະນະພາມໃຫ້ທານເປັນມະຫາທານ. ເວລາມະພາມໃຫ້ທານຕອນນັ້ນເປັນມະຫາທານກໍຈິງ, ແຕ່ວ່າບໍ່ໄດ້ອານິສົງຫຼາຍທໍ່ການທີ່ໃຫ້ແກ່ພະໂສດາບັນຜູ້ດຽວບໍລິໂພກ. ອັນລາວໃຫ້84,000 84,000 ນະ, ສົມມຸດວ່າໃຫ້ຜູ້ໜຶ່ງເປັນຄຳ 1 ບາດ ສົມມຸດຊີ້ນະ, 84,000 ມັນກໍຕ້ອງ84,000 ບາດ ເຕັມເປັນຖາດເງິນ, ເງິນທີ່ເຕັມໃນຖາດຄຳຢ່າງລະ84,000. ຖ້າໃຫ້ແຕ່ລະຄົນກໍ84,000 ຄົນ, ແຕ່ວ່າບໍ່ທໍ່ໃຫ້ພະໂສດາບັນຜູ້ດຽວ. ເພາະຄວາມໝາຍວ່າຜູ້ເຖິງພ້ອມດ້ວຍທິດຖິ, ຜູ້ມີສຳມາທິດຖິຕັ້ງໝັ້ນແລ້ວ, ເອີ້ນວ່າພະໂສດາບັນ, ຜູ້ບັນລຸທຳຂັ້ນທີໜຶ່ງ. ໃຫ້ຜູ້ດຽວຫຼາຍໆກວ່າສິດເວລາມະພາມໃຫ້ຕອນນັ້ນອີກ. ຈັ່ງຊັ້ນເຮົາຊິເຫັນໄດ້ວ່າຢູ່ໃນບັນດາພະສົງທີ່ອະນາຖະບິນທິກະເສດຖີໃຫ້ຕົ້ມເຂົ້າປາຍນີ້ນະ ມີພະໂສດາບັນຢູ່ດ້ວຍ. ເຫັນບໍ່? ຈັ່ງຊັ້ນທ່ານເສດຖີໄດ້ລະອານິສົງຫຼາຍກວ່າເວລາມະພາມໃຫ້ອັນຢ່າງ84,000 ຢ່າງລະ84,000 ເພາະຕອນນັ້ນໃຫ້ຄົນທຳມະດາ. ການທີ່ບຸກຄົນເຊື້ອເຊີນບຸກຄົນຜູ້ເປັນສະກະທາຄາມີຜູ້ດຽວບໍລິໂພກ ມີຜົນຫຼາຍກວ່າການທີ່ບຸກຄົນເຊື້ອເຊີນຜູ້ເຖິງພ້ອມດ້ວຍທິດຖິຕັ້ງ 100 ໃຫ້ບໍລິໂພກ. ນີ້ໃຫ້ພະສະກະທາຄາມີ ໝາຍຄວາມວ່າຜູ້ບັນລຸທຳຂັ້ນທີສອງຜູ້ດຽວ ຫຼາຍກວ່າໃຫ້ພະໂສດາບັນ 100 ທ່ານບໍລິໂພກ. ມັນລື່ນກັນຂະໜາດນັ້ນ ເຫັນບໍ່? ການທີ່ບຸກຄົນເຊື້ອເຊີນຜູ້ເປັນອະນາຄາມີ ການທີ່ບຸກຄົນເຊື້ອເຊີນພະສະກະທາຄາມີຜູ້ດຽວບໍລິໂພກ. ໂອ້ ອັນນີ້ອ່ານແລ້ວ. ການທີ່ບຸກຄົນເຊື້ອເຊີນພະຜູ້ເປັນອະນາຄາມີຜູ້ດຽວບໍລິໂພກ ມີຜົນຫຼາຍກວ່າທີ່ບຸກຄົນເຊື້ອເຊີນບຸກຄົນຜູ້ເປັນສະກະທາຄາມີ 100 ທ່ານບໍລິໂພກ. ໃຫ້ພະອະນາຄາມີຜູ້ບັນລຸທຳຂັ້ນທີສາມ ມີຜົນຫຼາຍກວ່າໃຫ້ພະສະກະທາຄາມີຕັ້ງ 100 ທ່ານບໍລິໂພກ. ເຫັນບໍ່? ການທີ່ບຸກຄົນເຊື້ອເຊີນບຸກຄົນຜູ້ເປັນອະລະຫັນຜູ້ດຽວບໍລິໂພກ, ຜູ້ດຽວເດ້ ບາດນີ້ຄືກັນ, ອະລະຫັນເດ້ ຂັ້ນຜູ້ບັນລຸທຳຂັ້ນທີສີ່ ຂັ້ນສູງສຸດເນາະ, ມີຜົນຫຼາຍກວ່າການທີ່ບຸກຄົນເຊື້ອເຊີນບຸກຄົນຜູ້ເປັນອະນາຄາມີ 100 ທ່ານ 100 ອົງບໍລິໂພກ. ເຫັນບໍ່? ພະອະນາຄາມີນີ້ເປັນບຸກຄົນຜູ້ບັນລຸທຳຂັ້ນທີສາມ, ພະອະລະຫັນນີ້ບຸກຄົນຜູ້ບັນລຸທຳຂັ້ນທີສີ່ ຖືວ່າຂັ້ນສຸດທ້າຍ ຜູ້ດຽວ ມີຜົນຫຼາຍກວ່າການເຊື້ອເຊີນພະອະນາຄາມີ 100 ທ່ານບໍລິໂພກ. ບາດນີ້ ຂໍ້ຕໍ່ໄປ, ການທີ່ບຸກຄົນເຊື້ອເຊີນພະປັດເຈກະພຸດທະເຈົ້າອົງດຽວບໍລິໂພກ ມີຜົນຫຼາຍກວ່າການທີ່ບຸກຄົນເຊື້ອເຊີນພະອະລະຫັນຕັ້ງ 100 ອົງບໍລິໂພກ. ພະປັດເຈກະພຸດທະເຈົ້າເປັນພະພຸດທະເຈົ້າປະເພດໜຶ່ງທີ່ເກີດຂຶ້ນສະໄໝທີ່ພະພຸດທະເຈົ້າບໍ່ໄດ້ອຸບັດ, ແຕ່ພວກນີ້ເປັນພຸດທະເຈົ້າທີ່ບັນລຸສະເພາະຕົນເນາະ, ບໍ່ໄດ້ປະກາດພະສາສະໜາ. ນີ້ ການທີ່ບຸກຄົນເຊື້ອເຊີນຕະຖາຄົດອະລະຫັນຕະສຳມາສຳພຸດທະເຈົ້າບໍລິໂພກ ມີຜົນຫຼາຍກວ່າການທີ່ບຸກຄົນເຊື້ອເຊີນພະປັດເຈກະພຸດທະເຈົ້າຕັ້ງ 100 ບໍລິໂພກ. ໃຫ້ພະພຸດທະເຈົ້ານີ້ມີຜົນຫຼາຍກວ່າພະປັດເຈກະພຸດທະເຈົ້າ. ນະ ພະປັດເຈກະພຸດທະເຈົ້າຕັ້ງ 100 ນີ້ບໍ່ທໍ່ພະພຸດທະເຈົ້າອົງດຽວ. ນີ້ ການທີ່ບຸກຄົນເຊື້ອເຊີນພິກຂຸສົງ, ບາດນີ້ຟັງຄັກເດີ, ສຸດທ້າຍນີ້ ມີພະພຸດທະເຈົ້າເປັນປະທານໃຫ້ບໍລິໂພກ ມີຜົນຫຼາຍກວ່າການທີ່ບຸກຄົນເຊື້ອເຊີນຕະຖາຄົດອະລະຫັນຕະສຳມາສຳພຸດທະເຈົ້າໃຫ້ບໍລິໂພກ. ສັງຄະທານເນາະ ໄດ້ຜົນຫຼາຍກວ່າໃຫ້ພຸດທະເຈົ້າອົງດຽວ. ເຫັນບໍ່? ນີ້ພະພຸດທະເຈົ້າສັນລະເສີນສັງຄະທານເດ້, ບໍ່ຈຳເພາະເຈາະຈົງພະສົງ ເປັນສົງ ເປັນທຳສັງຄະກຳໄດ້ສີ່ອົງຂຶ້ນໄປ ເອີ້ນເປັນສັງຄະທານ. ຫ້າ ຫົກ ເຈັດ ແປດ ເກົ້າ ໄດ້ໝົດ, ຮອດຮ້ອຍ ຮອດພັນ ຮອດໝື່ນ ຮອດແສນ ໄດ້ໝົດ, ເປັນສັງຄະທານທີ່ມີພະພຸດທະເຈົ້າເປັນປະທານ ມີອານິສົງຫຼາຍກວ່າໃຫ້ພະພຸດທະເຈົ້າອົງດຽວ. ເຫັນບໍ່? ຟັງຕໍ່ໄປ ຍັງມີອັນສູງກວ່ານີ້ອີກເດ້. ການທີ່ບຸກຄົນສ້າງວິຫານອຸທິດຖວາຍສົງຜູ້ມາຈາກທິດທັງສີ່ ມີຜົນຫຼາຍກວ່າການທີ່ບຸກຄົນເຊື້ອເຊີນພິກຂຸສົງ ມີພະພຸດທະເຈົ້າເປັນປະທານໃຫ້ບໍລິໂພກ. ສ້າງກຸຕິວິຫານ ນີ້ ຫຼັງນ້ອຍໆນີ້ ແມ່ອອກ ໄດ້ບຸນຫຼາຍກວ່າສັງຄະທານ ເພາະໃຫ້ແກ່ສົງອັນມາຈາກທິດທັງສີ່. ກຸຕິວິຫານນັ້ນ ຜູ້ໃດໄດ້ສ້າງ ຊື່ວ່າໃຫ້ຄວາມສຸກທຸກຢ່າງ, ໃຫ້ຄວາມສະບາຍ, ປ້ອງກັນຄວາມໜາວ, ປ້ອງກັນຄວາມຮ້ອນ, ປ້ອງກັນສຳຜັດອັນເກີດຈາກເຫຼືອກ, ຍຸງ, ລົມ, ແດດ ແລະ ສັດເລືອຄານທັງຫຼາຍ, ປ້ອງກັນອັນຕະລາຍອັນຈະເກີດຈາກດິນຟ້າອາກາດ. ເຫັນບໍ່? ອັນເກີດຈາກດິນຟ້າອາກາດ. ຈາກລົມ ຈາກຝົນ ແລະ ເປັນທີ່ຫຼີກເລ້ນສຳລັບພາວະນາ. ເພິ່ນຕ້ອງອາໄສຢູ່ກຸຕິທີ່ແໜ້ນໜາໝັ້ນຄົງພໍສົມຄວນ, ມີທີ່ມຸງທີ່ບັງ, ຫຼົບແດດ ຫຼົບຝົນ ຫຼົບຮ້ອນ ຫຼົບໜາວໄດ້, ຫຼົບສັດຕ່າງໆໄດ້. ແລ້ວກໍເປັນບ່ອນບຳເພັນສະມະນະທຳ, ເປັນບ່ອນ ຄັນຢູ່ສະດວກສະບາຍ, ຫຼົບແດດຫຼົບຝົນ, ເວລາແດດອອກຝົນຕົກ ເພິ່ນກໍຢູ່ໄດ້, ເພິ່ນກໍໄຫວ້ພະພາວະນາຢູ່ຫັ້ນເດ້. ຫຼືວ່າມີສັດຮ້າຍຕ່າງໆມາກໍພໍຫຼົບພໍຫຼີກໄດ້ ນີ້. ແລະ ມັນເປັນວັດຖຸທີ່ໃຊ້ໄດ້ເຫິງ, ກໍຍິ່ງໃຊ້ໄດ້ເຫິງກໍຍິ່ງມີຜົນຫຼາຍ, ເພາະວ່າບໍ່ແມ່ນແຕ່ພະຜູ້ດຽວ, ລາງເທື່ອພະອົງນີ້ໄປ ອົງໃໝ່ມາກໍມາຢູ່ຫັ້ນ. ແຕ່ຄັນວັດປ່າ ຫຼືວັດບ້ານກໍດີ ບໍ່ມີກຸຕິຢູ່ ເພິ່ນບໍ່ຢູ່ໃດ໋, ມັນກໍບໍ່ຢູ່. ຍິ່ງຍາມເຂົ້າພັນສານີ້ ເພິ່ນໃຫ້ຈຳພັນສາຢູ່ໃນທີ່ມຸງທີ່ບັງ, ກຸຕິ ຖ້ຳ ກະຕູບໄດ້ ແຕ່ຕ້ອງມີທີ່ມຸງທີ່ບັງນະ. ພະນີ້ນອນກາງເວັນນີ້ ເພິ່ນບໍ່ໃຫ້ນອນໃນທີ່ກາງແຈ້ງເດ້, ລະວັງເດ້ຄູບາຈົວເດີ. ຕຽງຕັ້ງເທີເລີຢູ່ກ້ອງຕະລ່າງ ບໍ່ມີແນວແອບ ບໍ່ໄດ້. ຢູ່ກ້ອງຮົ່ມໄມ້ ໂອ້ຍ ເຢັນດີເວີຍ ນອນຢູ່ນີ້ແຫຼະ ບໍ່ມີແນວແອບ ບໍ່ໄດ້. ຄັນວ່າຝົນບໍ່ຕົກກໍຕ້ອງມີແນວແອບ, ຢ່າງໜ້ອຍຫາຜ້າຄຸມຜ້າຫຍັງມາແອບ ຜ້າຢາງ, ຫ້າມນອນກາງແຈ້ງ, ຜິດວິໄນ ປັບອາບັດເດ້. ເປັນຫຍັງບໍ່ໃຫ້ນອນກາງແຈ້ງ? ບັດເຜີຫຼັບ. ລາງຄົນຜ້າບໍ່ເອົາກໍມີ, ເຂົ້າໃຈບໍ່? ວ່າເຂົາເອົາໄປ ລາງເທື່ອນອນພັດອົດຍ່ຽວອົດຫຍັງ ມັນອະໄວຍະວະ ຂອງມັນແຂງ. ແມ່ອອກມາບັດແມ່ນຫຍັງລະ ມາເຫັນຕັ້ງໂພໂວຢູ່. ຈົວລາງຄົນຜ້າຂຶ້ນແອວບໍ່ຮູ້ເມື່ອ ເອີຍ ນະ. ແລະມັນເປັນໜ້າລະອາຍ, ເພິ່ນໄດ້ໃຫ້ນອນໃນທີ່ມຸງທີ່ບັງ. ມັນເປັນເລື່ອງຍ້ອນພຸ້ນໃດ໋, ມັນເປັນເລື່ອງທຳມະດາເດ້. ມີຜູ້ນາງອັນໜຶ່ງ ເອີ້ນວ່ານາງໂສເພນີນີ້ ມາເຫັນພິກຂຸນອນກາງເວັນ ແລ້ວບາດນີ້ ມາເຫັນອະໄວຍະວະ ຄືເວົ້າມາຫັ້ນແຫຼະ, ມັນໄປນັ່ງເອົາເລີຍ ນັ່ງຄ່ອມ ເບິ່ງດູແມ່ອອກ. ບັດພິກຂຸພວກໜຶ່ງຫຼັບໄຫຼບໍ່ຮູ້ເມື່ອ, ຕື່ນຂຶ້ນມາແລ້ວໄປເຫັນອະໄວຍະວະແປດເປື້ອນ. ຕື່ນມານາງເພິ່ນເຫັນແລ້ວ ສຳເລັດຄວາມໃຄ່ແລ້ວກໍມາຢືນຍິ້ມໃສ່ພ້ອມ, ຍ່າງໄປໜີໄປເລີຍ. ຕາຍ ບໍ່ເຮົາຕ້ອງອາບັດນະບໍ ພະພຸດທະເຈົ້າ, ໄປໄຫວ້ພະພຸດທະເຈົ້າ. ພວກເຈົ້າມີຄວາມຍິນດີບໍ່ໃນສຳຜັດນັ້ນ? ພວກຂ້ານ້ອຍບໍ່ໄດ້ຍິນດີ, ນອນຫຼັບບໍ່ຮູ້ເມື່ອ, ບໍ່ເປັນອາບັດ. ບັດຍາຄູຈຸໜຶ່ງໄປຕັ້ງຕິເຮັດເອົາ ບັດນີ້ໄປເຮັດຕິຫຼັບ. ນາງອັນນັ້ນມາກໍເຮັດຄືເກົ່າຫັ້ນແຫຼະ. ໄປແລ້ວໄປໄຫວ້ພະພຸດທະເຈົ້າ. ເຈົ້າຍິນດີບໍ່? ຍິນດີຂ້ານ້ອຍ. ເຈົ້າເປັນປາລາຊິກແລ້ວ ຂາດຄວາມເປັນພະ ໄດ້ສິກເບິດ ຊຸມເພິ່ນນັ້ນ ເຫັນບໍ່? ແລະນອນກາງແຈ້ງມີໂທດເດ້. ໜຶ່ງກໍເປັນຕາຢາກອາຍ ຍາດໂຍມມາເຫັນກິລິຍາບໍ່ງາມ, ສອງມາກໍປ້ອງກັນຄົນໂລເລ ຄືເວົ້າຫັ້ນແຫຼ້ວ ມັນກຳໜັດ ມັນໄຂ້ມາ ເຫັນບໍ່? ມາຫຼອຍພະ ສະຕິບັດ ມີເລື່ອງກາມາລົມ ມີ ໃນນັ້ນມັນກໍເປັນໄປໄດ້ນະ ເຫັນບໍ່? ເພິ່ນຈະວ່າໃຫ້ມີທີ່ມຸງທີ່ບັງ ຄັນເປັນປະຕູອີ່ຫຼີ ໃຫ້ມີກອນ ລົງກອນໄດ້. ເພິ່ນໃຫ້ໃສ່ຮອດກອນພຸ້ນໃດ໋ ຢ້ານມັນຄືເວົ້າມາແຫຼະ. ຄັນແມ່ນມີເຄື່ອງມີຂອງກໍຢ້ານເຂົາຫຼອຍເຂົາລັກ ເວລາຫຼັບ. ສອງມາກໍປ້ອງກັນ ລາງເທື່ອກໍມີສັດຮ້າຍເຂົ້າມາ ຫຼືປ້ອງກັນຄົນຮ້າຍ ຄືເວົ້ານະ ປ້ອງກັນມາຕຸຄາມ ຜູ້ມັນມຸ່ງໄປທາງບໍ່ຈົບບໍ່ງາມນະ. ອັນນີ້ ເພິ່ນກໍໃຫ້ຮັກສາ ຈັ່ງຊັ້ນສ້າງກຸຕິວິຫານນະໄດ້ບຸນກວ່າໃຫ້ສັງຄະທານໄດ໋ແມ່ອອກ. ງ່າຍບໍ່ເຮັດກຸຕິໃຫ້ສົງ? ບໍ່ງ່າຍ. ນີ້ຫຼັງນ້ອຍໆສ່ຳນີ້ ເຮືອນຊຸມເຈົ້າໃຫຍ່ກວ່າໄດ໋. ບາງບ່ອນເຮັດກຸຕິໃຫ້ວັດ 3 ປີຫຼັງດຽວຍັງບໍ່ແລ້ວ. ຄົນເບິດບ້ານ ຈັກມັນໄປໃສ ຈັກເປັນຄາພີສັງ. ລາງເທື່ອເສົາຊີ້ຟ້າເປັນປີຍັງບໍ່ໄດ້ກໍ່ຝາ. ຄັນແມ່ນເສົາອັນກຸຕິດິນກໍໄດ້ ສອງສາມຫ້ອງໜຶ່ງນະ. ບໍ່ແມ່ນບໍ່ມີເງິນ ຈັກມັນເປັນຫຍັງ. ແຕ່ອາດຕະມາວ່າ ໂອ້ ບໍ່ງ່າຍເດ້. ບັດເຮືອນຕົວເອງບໍ່ພໍປີ ຫຼັງບັກໃຫຍ່. ບັດເຮັດກຸຕິໃຫ້ຍາຄູຫຼັງດຽວ 3 ປີກໍບໍ່ແລ້ວ. ອັນນີ້ຄິດໃໝ່ເດີ ພໍ່ອອກແມ່ອອກ. ຈັ່ງຊັ້ນ ສົມມຸດວ່າວັດນີ້ເປັນສຳນັກສົງມື້ໜ້າ ຫຼືເປັນວັດເປັນວາມື້ໜ້ານີ້ ສຳນັກສົງແຫ່ງນີ້ ເພິ່ນຢາກສ້າງກຸຕິກຳມະຖານໃຫ້ຫຼັງນ້ອຍໆແບບນັ້ນ ຫຼັງໃໝ່ນະ ເອົາເລີຍ ຂ້ານ້ອຍຫຼັງໜຶ່ງນະ ຫຼືສອງສາມເຈົ້າເຂົ້າກັນຕໍ່ຫຼັງ. ຊິເປັນຫຼັງດິນກໍ່ຂຶ້ນ ຍາວຂະໜາດ 3 ແມັດຄູນ 2 ແມັດນີ້ ຊິບໍ່ໄດ້ບໍ່ຊັ້ນນະ? ບໍ່ເທົ່າຮອດຫ້ອງເຮືອນເຮົາຫ້ອງດຽວ ແມ່ນບໍ່? ແນ່ ຫາກບໍ່ງ່າຍເດ້ ຄັນບໍ່ມີສັດທາອີ່ຫຼີຍາກ. ຄືວ່າຫຼັງບໍ່ໄດ້ໃຫຍ່ປານໃດກໍ 3 ປີຍັງບໍ່ແລ້ວ ຄືດັ່ງກ່າວ. ກໍເລີຍອາດຕະມາວ່າ ໂອ້ ບັດເບິ່ງຄັກໆບໍ່ງ່າຍ. ຍິ່ງຄຸມື້ນີ້ ຄົນເຮົານັ້ນ ແນວຊິເປັນບຸນແນວນີ້ບໍ່ເຫັນລະ. ໄປຄິດເຮັດແຕ່ແນວບໍ່ແມ່ນ ເພິ່ນບໍ່ໄດ້ສອນໄວ້. ຍົກຕົວຢ່າງ ເຮັດປະຕູໂຂງບັກໃຫຍ່ ລາຄາຫຼາຍແສນບາດ ມີລິງມີລາຍງາມ ເຮັດຫໍກໍ່ ໃຫ້ກອງເພນຢູ່ ໃຫ້ໂປ່ງຢູ່ ໃຫ້ລະຄັງຢູ່ສາມຊັ້ນ ລາຄາຫຼາຍແສນບາດ ຫຼາຍລ້ານກີບ. ເບິ່ງດູ ເຮັດກຸຕິນ້ອຍໃຫ້ຍາຄູນອນບໍ່ໄດ້. ໜ້າຄິດ ແມ່ນບໍ່? ບາງວັດສາລາປະຕູໂຂງງາມໆ ຫໍກໍ່ງາມ ສາລາຍັງຮ້າງໆຢູ່ ກຸຕິເຊເລີຍ. ເບິ່ງໂລດ ພະພຸດທະເຈົ້າເທດໄວ້ໃນນີ້ ສ້າງວິຫາລະທານຖວາຍສົງມາຈາກທິດທັງສີ່ ກຸຕິນັ້ນແຫຼະ ບ່ອນພັກບ່ອນເຊົາຄູບາອາຈານນັ້ນແຫຼະເດີ. ອ້າວ ໄດ້ອານິສົງສູງກວ່າເດ້ ກວ່າສັງຄະທານ. ບາດນີ້ແມ່ນຫຍັງສູງກວ່ານັ້ນ? ການທີ່ບຸກຄົນມີຈິດເຫຼື້ອມໃສເຖິງພະພຸດ ພະທຳ ແລະ ພະສົງເປັນສະລະນະ ເປັນທີ່ເພິ່ງ ມີຜົນຫຼາຍກວ່າການທີ່ບຸກຄົນສ້າງວິຫານອຸທິດຖວາຍສົງຜູ້ມາຈາກທິດທັງສີ່. ເຖິງພະລັດຕະນະໄຕເປັນສະລະນະສູງກວ່າອີກ ແມ່ອອກບາດນີ້ ພໍ່ອອກ. ເຫັນບໍ່ ເຮົາພາກັນສູດຢູ່ນະ ຕອນຮັບສິນນະ ເວົ້າຢູ່ຕະຫຼອດ ພຸດທັງສະລະນັງຄັດສາມິ ຂ້ານ້ອຍຂໍເຖິງພະພຸດທະເຈົ້າເປັນສະລະນະ ເປັນທີ່ເພິ່ງ. ສະລະນະແປວ່າທີ່ເພິ່ງ ຄັດສາມິ ຂໍເຖິງ ນະ. ທຳມັງສະລະນັງຄັດສາມິ ຂ້ານ້ອຍຂໍເຖິງພະທຳເປັນທີ່ເພິ່ງ ເປັນສະລະນະ. ສັງຄັງສະລະນັງຄັດສາມິ ຂ້ານ້ອຍຂໍເຖິງພະສົງເປັນສະລະນະ ຫຼືເປັນທີ່ເພິ່ງ. ທຸຕິຍຳປິ ແມ່ນຄັ້ງທີສອງ ຕະຕິຍຳປິ ແມ່ນຄັ້ງທີສາມ. ນັ້ນໄປໝາຍເຖິງປະຕິຍານຕົນເຖິງພະພຸດ ພະທຳ ພະສົງເປັນທີ່ເພິ່ງເຖິງສາມຈົບ. ເປັນຫຍັງຈຶ່ງມີຜົນຫຼາຍກວ່າການສ້າງກຸຕິວິຫານ, ການໃຫ້ທານ, ການເຖິງພະລັດຕະນະໄຕເປັນສະລະນະ? ເພາະຄົນເຮົານີ້ຊິມານັບຖືສາສະໜາ ໂດຍສະເພາະປະຕິຍານຕົນເຖິງພະລັດຕະນະໄຕເປັນທີ່ເພິ່ງຍາກ. ຄົນທີ່ຖືລັດທິອື່ນ ສາສະໜາອື່ນ ເຂົາກໍໃຫ້ທານຄືກັນ. ຄັນເຮົາໄປແຜ່ເຂົາ ເຂົາກໍໃຫ້. ເພາະການທານນະ ພຽງແຕ່ສະຫຼະຂອງກໍເປັນອັນວ່າຈົບແລ້ວ ໃຫ້ແກ່ຜູ້ເຮົາຖວາຍ. ຄັນເປັນພະສົງກໍໃຫ້ພະສົງຜູ້ຊົງສິນ. ໄດ້ບຸນບໍ່? ໄດ້. ນອກສາສະໜາມາໃຫ້ທານກໍໄດ້ຄືກັນ ແຕ່ເຂົາບໍ່ໄດ້ມານັບຖືພຸດທະສາສະໜາໃດ ເຂົາກໍຖືລັດທິອື່ນ ສາສະໜາຂອງເຂົາຄືເກົ່າ. ການທີ່ມາເກີດຄວາມເຫຼື້ອມໃສໃນພະລັດຕະນະໄຕ ແລ້ວມາປະຕິຍານຕົນນັບຖືພະພຸດ ພະທຳ ພະສົງ ອັນນີ້ຍາກກວ່າ ແລະ ສູງກວ່າການໃຫ້ທານ. ເຫັນບໍ່? ນັ້ນ ແລະ ຄັນວ່າຫາກເຂົ້າເຖິງອີ່ຫຼີບາດນີ້ ຢ່າງບໍ່ຫວັ່ນໄຫວໝັ້ນຄົງ ອັນນີ້ຍາກຂຶ້ນໄປອີກ. ເພາະຄົນເຮົາສ່ວນຫຼາຍກໍຄືເວົ້າແຫຼະ ເຖິງເປັນຊາວພຸດແລ້ວ ກໍຍັງໄປຖືແນວອື່ນຢູ່. ປຸຖຸຊົນເຮົາຖືແນ່ນອນ. ບ້ານເຮົາຍັງມີຜີຢູ່ບໍ່ແມ່ອອກ? ມີ ຈົນເດັກນ້ອຍຕອບເລີຍ. ຫໍຜີກໍມີບໍ່? ມະເຫສັກຍັງຢູ່ບໍ່? ຍັງລ້ຽງປູຕາຢູ່ບໍ່? ຜີຕາແຮກ ຜີຫິ້ງ ຜີຫໍໃນເຮືອນ ຜີໄຖ່ ມີ ຍັງມີຢູ່ດອກ. ຄັນຕ້ອງຄັນຊູນກໍວ່າແຫຼະແມ່ນບໍ່? ອັນນັ້ນເຮັດ ອັນນີ້ຕ້ອງ ນັ້ນ ອັນນັ້ນແລ້ວຖື ກໍໄປແກ້ໄປບະ ແມ່ທໍລະນີນັ້ນນີ້ ເຈົ້າທີ່ເຈົ້າທານ ນັ້ນແຫຼະ ນັ້ນແລ້ວ ນັ້ນແລ້ວ ເຈົ້າທີ່ເຈົ້າທານ ເຊື້ອບ້ານຊົງເມືອງ ກໍຍັງຖືຢູ່ແຫຼະ ແມ່ນບໍ່? ຜີດົງອັນນີ້ເຊົ້າເຮັດ ຂາຍາອິນມາຢູ່ນີ້ ເຈົ້າວ່ານາແຖວນີ້ ແຕ່ກີ້ເປັນຫຍັງກໍມີແຕ່ຜີດົງກົກມ່ວງ ອັນນີ້ເຮັດ ຍາອິນມາຢູ່ນີ້ລະ ຜີເຊົາເຮັດ ເຊົາເຮັດແລ້ວຍັງພວກເຂົາມາບໍ່ບາດນີ້? ນັ້ນ ເອົາ ບາດນີ້ເດີ ການທີ່ເຂົ້າເຖິງນີ້ ຜູ້ທີ່ເຂົ້າເຖິງພະລັດຕະນະໄຕຢ່າງບໍ່ຫວັ່ນໄຫວໝັ້ນຄົງ ບໍ່ຖືຜີຖືຫຍັງ ບໍ່ຖືແນວມຸງຄຸນພາຍນອກ ມຸງຄຸນຕື່ນຖ້າຂ່າວ ຜູ້ມີຄວາມໝັ້ນຄົງໃນພະພຸດ ພະທຳ ພະສົງ ຄືພະໂສດາບັນ. ປຸຖຸຊົນເຮົາຍັງຫວັ່ນໄຫວແນ່ນອນ ຍັງຖືແນວອື່ນຢູ່ດອກ. ຄັນມີແນວມາຕ້ອງມາຊູນ ເຂົາເອີ້ນວ່າມີ ຄັນເຈັບ ຄັນໄຂ້ ຄັນໂສກ ຄັນຊວຍມາແລ້ວກໍວ່າມີແນວເຮັດໂລດແຫຼະ ສົງໄສໂລດແຫຼະ ເອົາງ່າຍໆຊະ ບໍ່ຫຼາຍກໍໜ້ອຍ ອັນນີ້ນະ ມັນບໍ່ຄືຜູ້ເຂົ້າເຖິງແທ້ ຄືພະໂສດາບັນອັນນັ້ນ ເພິ່ນບໍ່ຖືສິ່ງເຫຼົ່ານັ້ນອີກແລ້ວ. ບໍ່ແມ່ນມັນບໍ່ມີເດ້ ມີ ແຕ່ເພິ່ນບໍ່ຖືອີກແລ້ວ ມັນຕ່າງຢູ່ບ່ອນນີ້. ເຮົາມີພັດຖື ໄປນົບໄປໄຫວ້ ໄປບະໄປບົນ ແນ່ ເຫັນບໍ່ອັນນັ້ນ? ບາດນີ້ຈຶ່ງວ່າມັນຍາກເດ້ ການທີ່ເຂົ້າເຖິງແທ້ໆນະ ພະລັດຕະນະໄຕ. ຂະໜາດເຮົາເປັນຊາວພຸດ ທີ່ເຮົາອ້າງວ່າເປັນຊາວພຸດ ວັດບໍ່ເຂົ້າ ເຫຼົ້າກິນບໍ່ຂາດ ບາດບໍ່ໃສ່ ໄພ້ຫຼິ້ນບໍ່ເລີກ ອັນນີ້ບໍ່ອຶດ ອັນນີ້ນະ. ກໍເບິ່ງບໍ່ນີ້ນະ ເຫັນບໍ່ ພໍ່ອອກນີ້ ເມືອງອາດສະພອນບໍ່ໂຕນີ້ບໍ່? ບ້ານນາກູຈານບໍ່ໂຕນີ້ບໍ່? ຮະ ບໍ່ມາ. ເອົາ ບຸນປະເພນີກໍບໍ່ມາ ມາກໍມາຫຼິ້ນຊື່ໆ ມາກິນເຫຼົ້າ ມາຟ້ອນລຳວົງ ມາເຊຍໜ້າຮ້ານ ຫຼາຍໂພດ. ແຕ່ມານົບມາໄຫວ້ບໍ່ມາເດ້ ຂຶ້ນຫົວແຈກນະ ສູ່ມຸງຄຸນ ໄຫວ້ພະຮັບສິນ ບໍ່ເຄິ່ງບ້ານ ຄຸ້ມໜຶ່ງກໍບໍ່ໄດ້ ອັນພໍ່ອອກຄັນໄລ່ຫົວຄົນໃສ່ນະ ໄຄແຕ່ແມ່ອອກ. ບ້ານໃດກໍຄືກັນ ມັນກໍຢ່າ ພໍ່ອອກເພິ່ນບຸນຫຼາຍແລ້ວ ປະໄປຊະ. ດຽວນີ້ບຸນລູກບຸນຫຼານ ເດັກນ້ອຍເຍົາວະຊົນ ອາດຕະມາຕອນເປີດຢູ່ບ້ານຜັກຂະຫຍາ ເດັກນັກຮຽນໄປຈຳສິນກາງຄືນ ຫຼາຍກວ່າຜູ້ໃຫຍ່. ນີ້ ບຸນຫຼາຍລູກຫຼານ ໄດ້ມາຈຳສິນ ໄດ້ມາປະຕິບັດທຳນຳຜູ້ໃຫຍ່ ໂຊກດີເຂົາ. ພໍ່ມາບໍ່ມາ ພໍ່ເຖົ້າແມ່ພໍ່ເຖົ້າບໍ່ມາ ເດັກນ້ອຍໆພັດມາ ນີ້ກໍບຸນເຂົາ ໄດ້ມາປະຕິບັດທຳຈຳສິນ ຟັງເທດຟັງທຳ. ນັ້ນແຫຼະຈັ່ງວ່າ ມັນເລີຍເປັນແຕ່ທຳນອງວ່າ ຊາວພຸດໃນສຳມະໂນຄົວ ຕົວເລກ ແຕ່ວ່າກິດຂອງສາສະໜາບໍ່ໄດ້ມາສົນອົກສົນໃຈ ບໍ່ໄດ້ມາໄຫວ້ພະ ຈຳສິນ ຟັງເທດຟັງທຳ. ບາງຄົນບໍ່ໄດ້ລົງວັດເລີຍ ລົງກະມົງມາງັນ ຍາມເອົາບຸນປະເພນີມາງັນ ທານກໍໃຫ້ເມຍໄປທານ ໃຫ້ລູກໄປມຸງ ລົງມາວັດກໍບໍ່ໄດ້ຂຶ້ນຫໍແຈກ ບໍ່ໄດ້ມາກາບຮອດພະ ມາຫຼິ້ນມາເລາະກິນ ຊື້ກິນ ຫຼິ້ນໄປມ່ວນໄປ ເບິ່ງດູໜັງຟັງເພງໄປ ໄງ ເບິ່ງໝໍຮ້ອງໝໍລຳໄປແລ້ວ ຫາກເຮັດບຸນອີ່ຫຼີແທ້ໆນະບໍ່ໄດ້ເຮັດ ຈົນທ້າວມໍລະນະ. ມໍລະນະແປວ່າຫຍັງແມ່ອອກ? ແປເບິ່ງແມ່ໃຫຍ່ ແປວ່າຜີເລີ ຫຶ? ເປັນແນວເລີ ມໍລະນະແປວ່າຫຍັງ? ຕາຍ. ຕາຍແລ້ວເຂົາກໍມັດມືເພິ່ນຕິລະບາດນີ້ ມັນບໍ່ນົບຕອນຍັງ ມັດເອົາ ເອົາຜາຍມັດ ເອົາໃບໄມ້ ເອົາຫຍັງ ເອົາດອກໄມ້ເໜັບໃສ່ ປາດໂທ້ ຈົນຕາຍຈັ່ງໃດເຂົາມັດມື ຕອນຍັງບໍ່ຍອມມານົບ ເຫັນຍາຄູກໍບໍ່ນົບ. ຕາຍແລ້ວເຂົາກໍຕອກແປ້ນອັດຫົກແຜ່ນ ມັດແລ້ວພັດອັດໄວ້ອີກບາດນີ້ ຍາຄູກໍບໍ່ເຫັນ. ໄປເຄາະຫົວໂລງປົກໆ ມາຟັງເທດເດີ ມາຟັງເພິ່ນ ມາເອົາໄຫວ້ ມາເອົາບຸນ ມານົບ ມາໄຫວ້ພະຮັບສິນນຳເພິ່ນເດີ. ໂອ້ຍ ຍົມພິບານລາກຄໍໄປບໍ່ແຮງ. ນັ້ນ ມີອັນແມ່ອອກອັນໜຶ່ງນະ ເປັນໝູ່ກັນກັບຍາຄູ ຊິເລົ່ານິທານແຊກໜ້ອຍໜຶ່ງພໍໄດ້ຫົວ. ເປັນໝູ່ເກົ່າ ຕໍ່ມາຍາຄູແລ້ວ ລາວໄປບວດນະ ໄປບວດແລ້ວ ແຕ່ຍັງເປັນພະໜຸ່ມກໍໄປຊວນໝູ່ສ່ຽວເກົ່ານະ ເປັນສ່ຽວກັບຜູ້ຊາຍ ຜູ້ຊາຍກັບຍິງເປັນສ່ຽວກັນ. ແມ່ອອກສ່ຽວ ໄປວັດໄປວາແດ່ກວ່າ. ໂອ້ຍ ຍັງເປັນສາວເປັນນາງຢາກອາຍ ບໍ່ກ້າໄປແຫຼະ ຍາພໍ່ສ່ຽວເອີຍ ຍາຄູເອີຍ ວ່າຊັ້ນ. ຖ້າໃຫ້ມີຄອບມີຄົວກ່ອນ. ຍາຄູກໍ ເອົາ ກັບເມືອ ເປັນຫ່ວງ ລາວກໍຢາກໃຫ້ແມ່ອອກໄດ້ບຸນນັ້ນແຫຼະ. ບັດເພິ່ນມີຄອບມີຄົວ ບັດແຕ່ງງານໄດ້ ບາດນີ້ໄປຊວນອີກ. ໃສວ່າແຕ່ງງານມີຄອບມີຄົວແລ້ວຊິໄປວັດໄປວາ ຄືບໍ່ໄປ? ໂອ້ຍ ເຂົ້າໄໝ້ປ່າມັນ ພັດວ່າອີກ. ຍັງບໍ່ທັນໄດ້ເປັນເຮືອນເປັນຊານ ເພາະວ່າ ຕໍ່ມາກໍຫຍຸ້ງເຂົ້າກວ່າເກົ່າແລ້ວ ບໍ່ໄດ້ໄປອີກແລ້ວ. ຕອນນີ້ພັດຖືພາຄາທ້ອງ ມີລູກມີເຕົ້າແລ້ວບາດນີ້. ໄປໄດ້ລູກໃໝ່ແລ້ວ ໄດ້ອອກລູກ ຕອນມີຖືພາຄາທ້ອງກໍວ່າຍາກທ້ອງຍາກໄສ້ ໄດ້ລູກໄດ້ເຕົ້າກໍໄປຊວນອີກ. ຈັ່ງໃດເຖົ້າ ແມ່ອອກສ່ຽວ ໄປວັດໄປວານີ້ວ່າ ໂອ້ຍ ລູກຍັງນ້ອຍ ຂ້ານ້ອຍຍັງລ້ຽງລູກ ຍັງຫຍຸ້ງຍັງຍາກ. ເອົາແລ້ວ ໃຫ້ລູກໃຫຍ່ກ່ອນ ເພາະວ່າອີກແຫຼະ. ພໍໄດ້ຊ່ວຍເຫື່ອຊ່ວຍແຮງກໍຊິໄຄແດ່ຢູ່ດອກ ກໍຊິໄປວັດໄປວາ. ບາດລູກໃຫຍ່ມາພັດໄປຊວນກໍບໍ່ໄປອີກແລ້ວ ຄາ. ໂອ້ຍ ໃຫ້ເຂົາເປັນຄອບເປັນຄົວ ເປັນເຮືອນເປັນຊານກ່ອນ ເພາະວ່າອີກແຫຼະ. ລູກໃຫຍ່ເປັນແຕ່ງງົມແຕ່ງງານ ໄປຊວນກໍບໍ່ມາ ບໍ່ໄປຄືເກົ່າ. ເຖົ້າແກ່ມາແລ້ວ ບາດນີ້ກາງຄົນຂອນໄປແລ້ວ. ຫ້ວຍ ເຖົ້າ ເຈົ້າມັນເຖົ້າເດ້ ແມ່ອອກສ່ຽວກໍໄປວັດໄປວາດີກວ່າ ທຳບຸນທຳທານ ໄມ້ໄກຝັ່ງຍ່າງໄກຫ້ວຍ. ໂອ້ຍ ໄປກໍຍາກ ມາກໍຍາກ ເພິ່ນວ່າ. ບາດນີ້ເຖົ້າແລ້ວ ສຸດທ້າຍໂລດ ມໍລະນະຕິບາດນີ້ແມ່ອອກ ເພິ່ນປ່ວຍ ເພິ່ນເຈັບ ເພິ່ນໂຊມາຕາຍ ຕາຍແລ້ວ ໂອ້ຍ ນິມົນເພິ່ນແຫຼະ ຊິເອົາໄປງານສົບຢູ່ວັດ. ມັນມີອັນນັ້ນ ໂຮງ ອັນນັ້ນນະ ເຕົາເຜົາສົບຢູ່ວັດເດ້. ໂອ້ຍ ແມ່ອອກສ່ຽວເອີຍ ຕອນໂຕຍັງກໍບໍ່ມາເນາະ ຈົນໃຫ້ເຂົາຫາມມາເນາະ ມາວັດ. ລາວຈົ່ມຍາຄູ ຈົ່ມຫາແມ່ສ່ຽວ ແມ່ອອກສ່ຽວ ຕອນເຈົ້າຍັງດີ ຍັງໄປຍັງມາໄດ້ ເຈົ້າກໍບໍ່ມາ ຈົນໃຫ້ເຂົາຫາມມາເນາະ. ປານນັ້ນ. ຈົນຕາຍຈັ່ງໄດ້ເຂົ້າວັດເນາະ ລາວວ່າ. ອັນນີ້ແຫຼະ ຊິຫຼາຍຢູ່ ກໍຊິແມ່ນພໍ່ອອກຫຼາຍກວ່າພວກແບບນີ້ເນາະ. ແມ່ຂາວພັນໄປຊວນເອົາພໍ່ສ່ຽວລາວນະ. ເອົາ ບາດນີ້ ເຫັນບໍ່? ເອົາ ມັນຍັງຢູ່ໃດ໋ ຍັງໜ້ອຍໜຶ່ງ. ເອົາ ການທີ່ບຸກຄົນ ບາດນີ້ ອັນຫຍັງສູງກວ່າເພິ່ງເຖິງພະພຸດ ພະທຳ ພະສົງເປັນສະລະນະ? ການທີ່ບຸກຄົນຈະເລີນເມດຕາ ມີຈິດຢ່າງໜ້ອຍທີ່ສຸດຊົ່ວສູດດົມຂອງຫອມ ມີຜົນຫຼາຍກວ່າການທີ່ບຸກຄົນມີຈິດເຫຼື້ອມໃສສະມາທານ. ເອົ້າ ອ່ານຂວາບອີກແລ້ວ. ໂອ້ ອະໄພ ອະໄພ. ການທີ່ບຸກຄົນມີຈິດເຫຼື້ອມໃສສະມາທານສິກຂາບົດ ນີ້ເຫັນບໍ່? ຂໍອະໄພ ອ່ານຂວາບ. ງົດເວັ້ນຈາກການຂ້າສັດ, ງົດເວັ້ນຈາກການລັກຊັບ, ງົດເວັ້ນຈາກການປະພຶດໃນກາມ, ງົດເວັ້ນຈາກການເວົ້າຕົວະ, ງົດເວັ້ນຈາກການເສບຂອງມຶນເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ ມີຜົນຫຼາຍກວ່າການທີ່ບຸກຄົນມີຈິດເຫຼື້ອມໃສເຖິງພະພຸດ ພະທຳ ພະສົງເປັນສະລະນະ. ມີສິນຫ້ານັ້ນແຫຼະສູງກວ່າເຖິງພະພຸດ ພະທຳ ພະສົງເປັນສະລະນະ. ເຫັນບໍ່? ໝາຍວ່າການທີ່ບຸກຄົນເຖິງພະລັດຕະນະໄຕເປັນສະລະນະ ເປັນຊາວພຸດແລ້ວ ແຕ່ຍັງບໍ່ມີສິນຫ້າ. ຜູ້ມີເຖິງພະລັດຕະນະໄຕແລ້ວມີສິນຫ້າສູງກວ່າ. ອັນນີ້ແຫຼະເວົ້າກີ້ນີ້ວ່າເປັນຊາວພຸດແຕ່ປາກນະ ແຕ່ສິນບໍ່ຮັກສາ. ອັນນີ້ແຫຼະມັນສ່ວນຫຼາຍເນາະ ແມ່ນບໍ່? ນັ້ນ ຜູ້ຊິມີຮັກສາສິນຫ້າໃຫ້ໄດ້ນີ້ຍາກ. ໄດ້ຢູ່ບໍ່ ພໍ່ອອກແມ່ອອກ? ແຕ່ລະມື້ໄດ້ບໍ່ສິນຫ້ານະ ຮັກສານະ? ໄດ້ຈັກຂໍ້? ໜຶ່ງ ບໍ່ຂ້າສັດໄດ້ບໍ່? ໄດ້. ສອງ ບໍ່ລັກຂອງຜູ້ອື່ນ. ສາມ ບໍ່ໄປຫຼິ້ນຊູ້ສູ່ເມຍກັນ. ສີ່ ບໍ່ຂີ້ຕົວະ. ຂໍ້ນີ້ຍາກໆຢູ່. ມາເວົ້າບໍ່ໄດ້ ບໍ່ແມ່ນບໍ່ໄດ້ກໍບໍ່ໄດ້ ຕົວະອີກເດ້ຫາ. ຕົວະບໍ່ຮູ້ເມື່ອເດ້. ຈັ່ງໃດກໍວ່າໄດ້ ໄດ້ ຂີ້ຕົວະເດ້ ບໍ່ໄດ້ກໍວ່າໄດ້ ຕົວະເດ້ນະ. ຄັນໄດ້ກໍດີ ສາທຸນະ. ມັນມີໄດ້ ໄດ້ຢູ່ໄດ໋ເນາະ. ຂໍ້ຫ້າ ບໍ່ດື່ມສຸລາເມໄລຂອງມຶນເມົາ. ອ້າວ ອັນນີ້ບໍ່ໄດ້ເດ້ ຂໍ້ຫ້າ ກໍສະແດງວ່າບໍ່ເຕັມຮ້ອຍ. ໄດ້ສີ່ກໍຍັງດີ ແຕ່ຫາກບໍ່ເຕັມຮ້ອຍ ກໍດີຢູ່ໃດ໋ ດີກວ່າບໍ່ໄດ້. ບາງຄົນນະ ໂອ້ຍ ຂາດເກືອບຄູ່ຂໍ້ແຕ່ລະມື້ນະ ເນາະ. ແຕ່ວ່າທີ່ຈິງຮັກສາໄດ້ຍາມໃດກໍໄດ້ຍາມນັ້ນ. ເຖິງບໍ່ສະມາທານກໍຕາມໃດ໋ ບໍ່ເວົ້າວ່າປານາຕິປາຕາເວລະມະນີ ຄັນບໍ່ຂ້າສັດຍາມໃດກໍມີຂໍ້ນັ້ນ. ຄັນເຮົາບໍ່ລັກຂອງຜູ້ອື່ນຍາມໃດກໍມີຂໍ້ສອງ. ຄັນເຮົາບໍ່ໄປລ່ວງເກີນປະເວນີຜົວເມຍຂອງກັນ ທີ່ມີເຈົ້າຂອງຫວງແຫນແລ້ວ ເຮົາກໍມີສິນຂໍ້ສາມ. ຄັນເຮົາບໍ່ຕົວະ ເຮົາກໍມີສິນຂໍ້ສີ່ ເວລາໃດກໍຕາມ ບໍ່ວ່າຍາມມື້ເຊົ້າ ຍາມສວາຍ ຍາມແລງ ຍາມງາຍ ຍາມຄ່ຳ ຍາມຄືນ. ຄັນເຮົາບໍ່ດື່ມສຸລາ ດື່ມຂອງມຶນເມົາຍາມໃດ ເຮົາກໍມີສິນຂໍ້ທີຫ້າ. ນີ້ ເຖິງບໍ່ເວົ້າ ບໍ່ສະມາທານຕໍ່ໜ້າພະສົງກໍຕາມ ຈະຢູ່ທົ່ງຢູ່ທ່າ ຢູ່ໄຮ່ຢູ່ນາ ຢູ່ປ່າຢູ່ໂຄກ ຢູ່ບ້ານຢູ່ເຮືອນ ກໍມີສິນຫ້າ. ແຕ່ວ່າເຮົາເຄີຍກວດສິນຕົວເອງຢູ່ບໍ່ ບາດນີ້? ໂຕນີ້ແຫຼະສຳຄັນ ເຮົາບໍ່ຄ່ອຍກວດ ກໍເລີຍບໍ່ຮູ້ວ່າເຈົ້າຂອງມີ. ທີ່ຈິງມີຢູ່ໃດ໋ ຢູ່ທຳມະດາເຮົາບໍ່ໄດ້ເຮັດຜິດນະ ມີຢູ່. ກິນເຫຼົ້າບໍ່ໄດ້ກິນຄູ່ມື້ ແມ່ນບໍ່? ມື້ໃດເຮົາບໍ່ກິນ ເຮົາກໍມີລະຂໍ້ນັ້ນ ຫັ້ນເດ. ເຖິງກິນແລ້ວມາຮັກສາ ບໍ່ໄດ້ກິນອີກ ສິນກໍມີຄືເກົ່າ. ມີພໍ່ອອກຜູ້ໜຶ່ງໄປຫາອາດຕະມາ ໄປທາງຝັ່ງນັ້ນແຫຼະ ຊື່ລາວບ້ານດົງຂວາງ ບ້ານລາວຄົນຂີ້ເຫຼົ້າມາຫາ ມາໃນວັດ ອາດຕະມາຢູ່ໃນວັດ ມາລາວວ່າ ລາວກໍມາກາບຂ້າງແນ່ແລ້ວ ເຊຊ້າຍເຊຂວາ ກິນເຫຼົ້າໂພໂພມາ. ອໍ ອາຈານ ລາວ ຂ້ານ້ອຍຂໍໄຫວ້ຖາມແດ່. ຖາມຫຍັງ? ອາດຕະມາກໍນັ່ງໃນຕັ່ງຫີນໃນນອກ. ເຂົາເຈົ້າວ່າຂ້ານ້ອຍບໍ່ມີສິນມີທຳ ຂ້ານ້ອຍກິນເຫຼົ້າ ຂ້ານ້ອຍວ່າແຕ່ຄົນ ຂ້ານ້ອຍເປັນຄົນບາບໜາ ຈັ່ງຊັ້ນຊີ້. ອ້າວ ຂ້ານ້ອຍກໍຊິບໍ່ໄດ້ບຸນແດ່ບໍ ລາວມາໄຫວ້ມາວາ ມາກາບພະກາບເຈົ້າ ລາວ. ອ້າວ ຂ້ານ້ອຍ ອາດຕະມາກໍເລີຍຖາມວ່າ ເຈົ້າກິນແຕ່ເຫຼົ້າຫັ້ນບໍ? ໂດຍ ລາວ. ບໍ່ໄດ້ຂ້າສັດບໍ? ບໍ່ ລາວ. ບໍ່ໄດ້ໄປລັກຂອງຜູ້ອື່ນບໍ? ບໍ່ ລາວ ບໍ່ໄດ້ລັກ. ບໍ່ໄດ້ໄປຫຼິ້ນຊູ້ສູ່ເມຍເຂົາບໍ? ບໍ່. ບໍ່ໄດ້ຂີ້ຕົວະບໍ? ບໍ່. ເຈົ້າກໍມີສິນສີ່ຂໍ້ ຂາດແຕ່ຂໍ້ສຸດທ້າຍນະ. ຄັນເຈົ້າກິນເຫຼົ້າມາແຕ່ເຊົ້າ ຫຼືກິນມາແລ້ວ ຄັນເຈົ້າບໍ່ກິນອີກມື້ນີ້ ຫຼືແຕ່ຄ່າຫັ້ນມານີ້ ກິນມາແລ້ວເປັນຊົ່ວໂມງ 2-3 ຊົ່ວໂມງມານີ້ ຄັນເຈົ້າບໍ່ກິນອີກ ເຈົ້າກໍມີສິນຄົບຫ້າຂໍ້. ເຈົ້າກໍບໍ່ບາບ ສິນຂໍ້ອື່ນເຈົ້າກໍບໍ່ຜິດ ເຈົ້າກໍບໍ່ບາບ ບໍ່ຜິດ ບໍ່ຂາດ ເຈົ້າກໍໄດ້ບຸນ. ໂອ້ຍ ແນວນີ້ກໍໄຄແນ່ລາວວ່າ ກາບແລ້ວກາບອີກ ສາທຸລາວວ່າ. ເຖິງເຈົ້າເມົາແລ້ວ ເຈົ້າບໍ່ກິນອີກ ເຈົ້າກໍມີສິນຂໍ້ຫ້າຄົບຄືກັນ. ແຕ່ຄັນກິນອີກກໍຜິດອີກຕົວະ ຜິດຍາມກິນນັ້ນແຫຼະ ມັນລ່ວງລຳຄໍໄປແລ້ວຜິດໂລດ. ແຕ່ຄັນຕັ້ງໃຈມີສະຕິຢູ່ ບໍ່ເມົາເກີນ ຮູ້ເມື່ອຄວາມຢູ່ ແລະບໍ່ກິນອີກ ບໍ່ເຮັດອີກ ສິນຂໍ້ໜຶ່ງຫາຂໍ້ຫ້າ ບໍ່ຜິດຈັກຂໍ້ ເຈົ້າກໍມີສິນມາຄືເກົ່າ. ລາວອະທິບາຍລາຍລະອຽດແນວນີ້ ໂອ້ ກໍເປັນບຸນ. ໂອ້ຍ ລາວດີໃຈ ລາວວ່າ ໂອ້ ນີ້ໄຄແນ່ ອັນນີ້ມີແຕ່ວ່າຄົນຂີ້ບາບ ລາວວ່າ ຂີ້ເຫຼົ້າຄືເຈົ້າບໍ່ມີບຸນດອກ ລາວວ່າ. ຫ້ວຍ ລາວ ຂ້ານ້ອຍກໍເຮັດບຸນກໍຊິບໍ່ໄດ້ນີ້ບໍ ລາວວ່ານະ. ຂ້ານ້ອຍກໍບໍ່ໄດ້ເຮັດຜິດສິນຂໍ້ອື່ນ ກໍຊິບໍ່ມີແນ່ບໍບຸນນີ້ ລາວວ່ານະ. ລາວຈົ່ມນ້ອຍໃຈ ເຂົາດ່າລາວນະ. ລາວກໍ ພໍອາດຕະມາແຍກແຍະໃຫ້ລາວລະອຽດ ໂອ້ຍ ຍໍມືກາບແລ້ວກາບອີກ ເພິ່ນດີໃຈນະ. ນັ້ນແຫຼະ ເຮົາຕ້ອງແຍກໃຫ້ລະອຽດໃນນັ້ນເນາະ ບໍ່ແມ່ນວ່າ ຄັນມີເຈດຕະນາໃນການງົດເວັ້ນຂໍ້ໃດ ສິນກໍມີຂໍ້ນັ້ນ ຮັກສາຢູ່ໃສກໍມີຢູ່ຫັ້ນ. ເປັນຫຍັງພະເຈົ້າສັນລະເສີນສິນຫ້ານີ້ວ່າມີອານິສົງຫຼາຍ? ເພາະວ່າສິນນັ້ນມັນຄຸ້ມຄອງຕົນເອງ, ຄຸ້ມຄອງຄອບຄົວ, ຄຸ້ມຄອງສັງຄົມໄດ້. ຄັນຄົນມີແຕ່ຢາກໃຫ້ທານຢ່າງດຽວນະ ຫຼືວ່າປະຕິຍານຕົນເຖິງພະລັດຕະນະໄຕຢ່າງດຽວ ແຕ່ວ່າຕົວເອງຍັງບໍ່ມີສິນ ມັນກໍວຸ່ນວາຍຄືເກົ່າ. ຍັງໄປຫາຂ້າຕີບີໂບຍຄົນອື່ນສັດອື່ນ, ຍັງໄປລັກມົກຈົກຫໍ່ສໍ້ໂກງເອົາຂອງກັນ, ມັນກໍວຸ່ນວາຍ. ໃນປະເທດທີ່ເມືອງພຸດ ແຕ່ວ່າຄົນບໍ່ມີສິນທຳກໍວຸ່ນວາຍຄືເກົ່າ. ກົງກັນຂ້າມ, ບາງປະເທດບໍ່ໄດ້ອ້າງຕົນເປັນນັບຖືພຸດທະສາສະໜາ, ແຕ່ເຂົາມີສິນຫ້າ, ເຂົາກໍສະຫງົບກວ່າເຈົ້າ. ແນ່ ສິນຫ້າບໍ່ໄດ້ເປັນສິນຂອງຊາວພຸດຢ່າງດຽວໃດ, ເປັນສິນຂອງມະນຸດ, ເປັນສິນຂອງຊາວໂລກ. ຄັນປະເທດໃດຊາດໃດມີສິນຫ້າ, ສັງຄົມນັ້ນສະຫງົບສຸກ. ເພິ່ນບໍ່ໄດ້ສະຫງວນລິຂະສິດວ່າເປັນຂອງພຸດໃດ, ສິນຫ້ານະ ເປັນ ອັນນັ້ນເອີ້ນວ່າສິນລະທຳ ຫຼືວ່າເປັນຫຼັກມະນຸດສະທຳ, ເປັນກັນລະຍານະທຳນະ. ມະນຸດທຸກຊາດທຸກສາສະໜາຖືໄດ້ເບິດນະ. ນະ ນີ້ເຮົາຊິເຫັນໄດ້. ຈັ່ງຊັ້ນມັນຈຶ່ງເຮັດໃຫ້ຄົນມີຄວາມສະຫງົບສຸກ ຖ້າມີສິນຫ້າແລ້ວ. ຂະໜາດຄົນບາງກຸ່ມບາງແກ້ງ ຕົວຢ່າງວ່າແກ້ງຂີ້ລັກໄປຫາຈອບລັກຂອງເຂົາ ເຮົາຍັງບໍ່ມີຄວາມສະຫງົບເລີຍແມ່ນບໍ່? ຍັງມີຄວາມລະຫວາດລະແວງ ແລ້ວຈັກມັນຊິງັດແງະເອົາຂອງເຮົາຍາມໃດ ອອກແຕ່ເຮືອນໄປ ຈັກເຂົາຊິມາລັກງັດ ປະຂອງໄວ້ກາງຄ່ຳກາງຄືນ ຈອດລົດໄວ້ນອກເຮືອນເຂົ້າຮ້ານຄ້າ ຫຼຽວໜ້າຫຼຽວຫຼັງ ຍັງກໍມາລັກໂລດ ຫະ ເຫັນບໍ່? ມີແກ້ງມີກຸ່ມໜຶ່ງເທົ່ານັ້ນເດ້ ກໍຍັງສ້າງຄວາມເດືອດຮ້ອນໃຫ້ແກ່ສັງຄົມບໍ່ແມ່ນໜ້ອຍ. ຄັນສົມມຸດວ່າມີໃນບ້ານໜຶ່ງມີຄົນຂີ້ລັກນັກເລງເຄິ່ງບ້ານນີ້ ປະໂທ້ ຕາຍເລີຍ ວຸ້ນໃຫຍ່ເລີຍແຫຼະບ້ານເມືອງ ເຫັນບໍ່? ຢູ່ບໍ່ເປັນສຸກແຫຼະນະ. ນີ້ແຫຼະ ເຊິ່ງສິນຫ້າຈຶ່ງເປັນສິນຂອງມະນຸດ ຈຶ່ງບໍ່ແມ່ນສິນທີ່ຈະມາຮັກສາໃນວັດ, ແຕ່ສິນທີ່ຈະຕ້ອງຮັກສາເປັນປົກກະຕິ ເອີ້ນວ່ານິດຈະສິນ, ສິນທີ່ຈະຕ້ອງຮັກສາປະຈຳເລີຍ ໃນຊີວິດປະຈຳວັນເລີຍ. ສິນຫ້າ ສອນກັນເລີຍ ພໍ່ອອກແມ່ອອກ ສອນລູກສອນຫຼານເລີຍ, ເກີດມາໃຫ້ເຂົາຮູ້ ໃຫ້ເຂົາຮູ້ສິນຫ້ານະ. ສອນໃຫ້ເຂົາ ພາເຂົາເຮັດແທ້ໆ ສັງຄົມບ້ານເມືອງຈະສະຫງົບສຸກເດີນະ. ສິນຫ້າເປັນສິນຂອງມະນຸດໄດ໋, ເປັນສິນປົກກະຕິຂອງໂລກ ຈຶ່ງຊິຢູ່ເຢັນເປັນສຸກໄດ້. ເຫັນບໍ່ ຄົນມັນຂ້າຟັນລັນແທງ ຖະຫຼົ່ມບົມ ບີກັນຢູ່ນັ້ນ ເຮົາໄດ້ເຫັນແມ່ນບໍ່ ແຖວປະເທດຕາເວັນອອກກາງ ອີຣານ ອີຫຍັງນະ. ໂອ້ຍ ຄົນຕາຍບໍ່ແມ່ນນ້ອຍໆ ໃນໂລກ ມັນເກີດຂຶ້ນມາແລ້ວ ຢູເຄຣນ ອີຣັດເຊຍ ຕາຍຫຼາຍແສນຫຼາຍໝື່ນເປັນລ້ານ. ກໍນັ້ນແຫຼະ ສິນຂໍ້ປານາເດ້ນະ, ຜິດຂໍ້ປານາ ປານາ ເຫັນບໍ່? ປະຫັດປະຫານກັນ ທຳລາຍກັນ ນັ້ນ ກະເດືອດຮ້ອນວຸ່ນວາຍ ປຸ້ນຈີ້ຂ້າເຈົ້າເອົາຂອງ ເຫັນບໍ່? ບ້ານເຮົາກໍບໍ່ເຄີຍເຫັນ ກໍເຫັນນະ ປຸ້ນຮ້ານເຂົ້າຮ້ານຄຳ ນັ້ນ ຜິດສິນຂໍ້ສອງເລີຍນະ ລັກໂລບສໍ້ໂກງ ໂກງເງິນລັດເງິນຫຼວງ ເຂົາເອີ້ນຄໍຣັບຊັນ ສໍ້ລາດບັງຫຼວງ ຜິດສິນຂໍ້ສອງທັງນັ້ນແຫຼະນະ. ຕົວະຕົ້ມຫຼອກລວງກັນ ແກ້ງຄອນເຊັນເຕີ ສະແກມເມີ ພວກນີ້ຈັດໃຫ້ຜິດສິນຂໍ້ສອງເບິດ ເດືອດຮ້ອນວຸ່ນວາຍ ຕົວະຕົ້ມກັນລະດັບໂລກເລີຍ ເຫັນບໍ່? ບໍ່ແມ່ນທຳມະດາ. ຈຶ່ງວ່າສິນນະຈຶ່ງຄຸ້ມຄອງຕົວເອງ ຄຸ້ມຄອງສັງຄົມໄດ້ ເປັນຈັ່ງໃຫ້ຄຸນຄ່າຂອງສິນນີ້ສູງກວ່າ. ຄັນມີແຕ່ໃຫ້ເກັ່ງ ແຕ່ວ່າຍັງບໍ່ມີສິນນີ້ກໍວຸ່ນວາຍຄືເກົ່າ. ຄະຫະບໍດີ ການທີ່ບຸກຄົນ ບາດນີ້ ຈະເລີນເມດຕາ ແມ່ນຊົ່ວສ່ຳສູດດົມຂອງຫອມ ມີຜົນຫຼາຍກວ່າການທີ່ບຸກຄົນມີຈິດເຫຼື້ອມໃສສະມາທານສິກຂາບົດ ຄືການງົດເວັ້ນຈາກການຂ້າສັດເປັນຕົ້ນນະ. ມີເມດຕາພັດສູງຂຶ້ນໄປອີກເດ້ບາດນີ້. ເຫັນບໍ່ ເພິ່ນຢາກໃຫ້ແຜ່ເມດຕາຄູ່ເທື່ອ. ຄັນຄົນມີຈິດເມດຕາກະລຸນາ ມັນຊິບໍ່ບຽດບຽນທຳລາຍກັນນະ. ຄັນວ່າພົມມະວິຫານກໍຄົບເບິດສີ່ລະ ເມດຕາ ກະລຸນາ ມຸທິຕາ ອຸເບກຂາ. ນີ້ ຈິດມັນກໍຊິອ່ອນໂຍນ. ແຕ່ຄັນມີແຕ່ເມດຕາ ມີຕັ້ງແຕ່ສິນ ແຕ່ຈິດຍັງແຂງກະດ້າງ ໂອກາດຊິຜິດສິນກໍງ່າຍນະ. ເຊັ່ນຄົນມັກຂ້າສັດຈັ່ງຊີ້ນະ ທີ່ມັນຍັງມັກຂ້າສັດ ສະແດງຈິດມັນບໍ່ມີເມດຕານະ. ມີເມດຕາມັນກໍຊິບໍ່ຂ້າສັດ. ມີຄວາມກະລຸນາສົງສານຜູ້ອື່ນ ມັນກໍຊິບໍ່ບຽດບຽນຄົນອື່ນສັດອື່ນ. ມີມຸທິຕາ ເຫັນຜູ້ອື່ນໄດ້ດີ ບໍ່ອິດສາລິດສະຫຍາ ບໍ່ຢ້ານລື່ນຢ້ານເຫຼືອ ມັນກໍຊິບໍ່ຢາກໄດ້ຂອງເຂົາ ບໍ່ໄປກັ່ນແກ້ງ ໄປລັກໄປໂລບເອົາຂອງເຂົາ. ເຫັນເຂົາໄດ້ດີກໍຍິນດີດ້ວຍ. ນີ້ ມີອຸເບກຂາ ມີຄວາມວາງເສີຍ ມີຈິດໃຈບໍ່ລຳອຽງ ບໍ່ມີອະຄະຕິນະ. ເປັນຄຸນທຳຂອງຜູ້ໃຫຍ່ ເມດຕາ. ຄັນຜູ້ໃດຈະເລີນເມດຕາໄດ້ອານິສົງ 11 ຢ່າງພຸ້ນນະ. ໜຶ່ງ ຫຼັບກໍເປັນສຸກ, ສອງ ຕື່ນກໍເປັນສຸກ, ສາມ ບໍ່ຝັນຮ້າຍ, ສີ່ ເທວະດາຮັກສາ, ຫ້າ ເປັນທີ່ຮັກຂອງມະນຸດທັງຫຼາຍ, ຫົກ ເປັນທີ່ຮັກຂອງອະມະນຸດທັງຫຼາຍ ມັນຄົບບໍ່ໄດ້. ເຈັດ ໄຟກໍດີ ຢາພິດກໍດີ ຂອງມີຄົມກໍດີ ບໍ່ທຳອັນຕະລາຍແກ່ຜູ້ມີເມດຕາ. ແປດ ສີໜ້າຍ່ອມຜ່ອງໃສ. ເກົ້າ ສະມາທິເກີດຂຶ້ນໄດ້ງ່າຍ. 10 ບໍ່ຫຼົງທຳ ກາລະໃນເວລາໃກ້ຈະຕາຍ ເວລາໃກ້ຊິຕາຍບໍ່ຫຼົງສະຕິ ແລະ 11 ຖ້າບໍ່ບັນລຸທຳເບື້ອງສູງ ຈິດຍ່ອມເຂົ້າສູ່ພົມມະໂລກ. ຜູ້ໃດຕາຍໃນຂະນະຈະເລີນເມດຕາ ໄປເກີດໃນພົມມະໂລກພຸ້ນ ສູງກວ່າເທວະດາອີກນະ. ນີ້ອານິສົງເມດຕາຫຼາຍເຖິງ 11 ປະການ ເຫັນບໍ່? ນີ້ຈັ່ງວ່າເພິ່ນມີແຜ່ເມດຕາ. ເມດຕາຄືການບໍ່ຄິດອາຄາດພະຍາບາດຈອງເວນຜູ້ອື່ນ ປາດຖະໜາດີຕໍ່ຜູ້ອື່ນ ຈຶ່ງເອີ້ນມີເມດຕາ. ເຫັນບໍ່? ເຮົາຈັ່ງວ່າ ອະເວລາໂຫນຕຸ ຢ່າໄດ້ມີເວນແກ່ກັນແລະກັນ. ອັບພະຍາປັດຊາໂຫນຕຸ ຢ່າໄດ້ບຽດບຽນຊຶ່ງກັນແລະກັນ. ອະນີຄາໂຫນຕຸ ຢ່າໄດ້ມີຄວາມທຸກກາຍທຸກໃຈ. ມີຄວາມປາດຖະໜາດີ ມີຄວາມກະລຸນາ ມີຄວາມສົງສານໃນຈິດໃນໃຈ ບໍ່ອາຄາດພະຍາບາດຈອງເວນ ແຜ່ອອກໃນຈິດຕະຫຼອດ. ມັນຊິຢາກໄປຕີໄປຂ້າໃຜ ຄົນມີເມດຕາ ເຫັນບໍ່? ຊິຢາກໄປບຽດບຽນໃຜ ນັ້ນ ຈິດໃຈມັນອ່ອນໂຍນເລີຍ. ຄັນມີເມດຕາຢູ່ ສີນກໍມີ ເມດຕາກະລຸນາໃນໃຈກໍມີ ສະມາທິຊິເກີດໄດ້ໄວ. ເວລາຝຶກສະມາທິຊິໄດ້ງ່າຍກວ່າທີ່ຄົນມີໃຈແຂງກະດ້າງ ຫຼືບໍ່ມີໃຈອິດສາລິດສະຍາ ມີໃຈອາຄາດພະຍາບາດນະ. ຕໍ່ໄປ ຄະລືຫະບໍດີ ການທີ່ບຸກຄົນຈະເລີນອະນິດຈະສັນຍາພຽງຊົ່ວຂະນະ ເວົ້າກໍຢາກຕຳພຸ້ນຕຳພີ້. ການທີ່ບຸກຄົນຈະເລີນອະນິດຈະສັນຍາພຽງຊົ່ວຂະນະ ລັດນິ້ວມືດຽວ ດີດນິ້ວມືດຽວສ່ຳນີ້ ມີຜົນຫຼາຍກວ່າການທີ່ເວລາມະພາມໄດ້ໃຫ້ທານເປັນມະຫາທານ ຫຼາຍກວ່າການທີ່ເຊື້ອເຊີນບຸກຄົນຜູ້ເຖິງພ້ອມດ້ວຍທິດຖິໃຫ້ບໍລິໂພກ ຫຼາຍກວ່າການເຊື້ອເຊີນບຸກຄົນຜູ້ເຖິງພ້ອມດ້ວຍທິດຖິຕັ້ງຮ້ອຍໃຫ້ບໍລິໂພກ. ໝາຍຄວາມວ່າ ການທີ່ຈະເລີນອະນິດຈະສັນຍານີ້ມີຜົນຫຼາຍກວ່າໝົດເລີຍ ກວ່າການໃຫ້ທານ ໃຫ້ພະໂສດາບັນ ສະກິທາຄາ ອະນາຄາ ອະລະຫັນ ການໃຫ້ທານແກ່ພະປັດເຈກະພຸດທະເຈົ້າ ການໃຫ້ທານແກ່ພະສຳມາສຳພຸດທະເຈົ້າ ການໃຫ້ທານແກ່ສົງ ການສ້າງວິຫາລະທານ ກຸຕິວິຫານຖວາຍສົງ ການເຖິງພະລັດຕະນະໄຕເປັນສະລະນະ ການມີສິນຫ້າ ແລະ ການຈະເລີນເມດຕາ. ຈະເລີນອະນິດຈະສັນຍານີ້ພຽງເທົ່ານີ້ເດ້ ສ່ຳດີດນິ້ວມືນີ້ເດ້ ສ່ຳນີ້ເດ້ ໜ້ອຍດຽວ. ຈະເລີນເມດຕາສ່ຳດົມຂອງຫອມເທົ່ານີ້ ຍັງຍາວກວ່າ. ແຕ່ຈະເລີນອະນິດຈະສັນຍາພຽງສ່ວນນີ້ ດີດນິ້ວມືດຽວ ຍັງມີຜົນຫຼາຍກວ່າຈະເລີນເມດຕາ. ເປັນຫຍັງມັນຈຶ່ງມີຜົນປານນັ້ນ? ອະນິດຈະສັນຍາແປວ່າຫຍັງ? ເຫັນສິ່ງທັງຫຼາຍທັງປວງເປັນຂອງບໍ່ທ່ຽງ. ໂດຍສະເພາະເຫັນຂັນຫ້ານີ້ ຮູບ ເວທະນາ ສັນຍາ ສັງຂານ ວິນຍານນີ້ວ່າເປັນຂອງບໍ່ທ່ຽງ. ເຫັນບໍ່ ເຮົາສູດໃນສັງເວຄະປະລິດນະຍາມມື້ເຊົ້ານະ ຮູປັງອະນິດຈັງ ຮູບບໍ່ທ່ຽງ, ເວທະນາອະນິດຈາ ເວທະນາບໍ່ທ່ຽງ, ສັນຍາອະນິດຈາ ສັນຍາບໍ່ທ່ຽງ, ສັງຂາລະອະນິດຈາ ສັງຂານບໍ່ທ່ຽງ, ວິນຍານັງອະນິດຈັງ ວິນຍານບໍ່ທ່ຽງ. ຄັນເຫັນບໍ່ທ່ຽງແລ້ວ ມັນກະຊິເກີດຄວາມເບື່ອໜ່າຍຈາງຄາຍ, ບໍ່ຫຼົງໄຫຼໃນຮູບ, ໃນເວທະນາ ສັນຍາ ສັງຂານ ວິນຍານ, ບໍ່ຫຼົງໄຫຼໃນກາຍເຮົາ ກາຍຜູ້ອື່ນ ຫຼືວ່າໃຈເຮົາ ໃຈຜູ້ອື່ນ ວ່າເປັນຕົວຕົນຂອງຕົນ. ຄັນເຫັນອະນິດຈັງກໍເຫັນທຸກຂັງ ວ່າມັນເປັນທຸກ ທົນໄດ້ຍາກ, ເຫັນທຸກຂັງກໍເຫັນວ່າມັນບໍ່ແມ່ນຕົວຕົນຂອງຕົນ. ແລະມັນຊິລະຄວາມຍຶດໝັ້ນຖືໝັ້ນ ລະຄວາມຫຼົງໄຫຼມົວເມົາ ຖອນຄວາມຍຶດໝັ້ນຖືໝັ້ນ ຖອນຄວາມມົວເມົາລຸ່ມຫຼົງອອກໄປເສຍໄດ້ ກໍຖອນກິເລດຕັນຫາທັງປວງໄດ້ ມັນກໍບັນລຸທຳ. ເຫັນບໍ່? ວິປັດສະນາເດ້ບາດນີ້ ນີ້ຕົວສຸດທ້າຍ ເຫັນບໍ່? ອະນິດຈະສັນຍານີ້ນະ ເປັນວິປັດສະນາເດ້ບາດນີ້. ສ່ວນເມດຕາເປັນສະມະຖະ ແຕ່ອະນິດຈະສັນຍາເຫັນຄວາມບໍ່ທ່ຽງ ບໍ່ຈີລັງຍັ່ງຍືນຂອງສິ່ງທັງຫຼາຍທັງປວງ ອັນນີ້ເປັນວິປັດສະນາ ເປັນການພິຈາລະນາໂດຍປັນຍາ ສູງສຸດເລີຍ. ນີ້ເຫັນບໍ່? ເອົາ ບາດນີ້ມາສະຫຼຸບຄືນເບິ່ງ. ຂັ້ນທີໜຶ່ງແມ່ນຫຍັງ? ພໍ່ແມ່ອອກ ພຸດທະເຈົ້າເທດນີ້ ເວລາມາພາມເຮັດຫຍັງ? ໃຫ້ທານ ເຫັນບໍ່? ການທຳບຸນຂັ້ນທີໜຶ່ງໃດ໋ ໃຫ້ທານຕັ້ງແຕ່ໃຫ້ຄົນທຳມະດາ ຈົນໃຫ້ພະອະລິຍະເຈົ້າ ຈົນໃຫ້ພະປັດເຈກະພຸດທະເຈົ້າ ແລະ ໃຫ້ພະສຳມາສຳພຸດທະເຈົ້າ ແລະ ກໍໃຫ້ສັງຄະທານ ແລະ ໃຫ້ກຸຕິວິຫານເປັນທານ. ສຸດເທົ່ານີ້ ຈັດເປັນທານໝົດອັນນັ້ນ. ໜຶ່ງ ໃຫ້ທານ, ສອງ ຂຶ້ນມາ ສູງຂຶ້ນມາແມ່ນຫຍັງ? ເຖິງພະພຸດ ພະທຳ ພະສົງເປັນສະລະນະ ເປັນທີ່ເພິ່ງ ເຫັນບໍ່? ສາມ ຮັກສາສິນ ຮັກສາສິນ ສາມ. ສີ່ ຈະເລີນເມດຕາ. ຫ້າ ຈະເລີນອະນິດຈະສັນຍາ ຫຼື ວິປັດສະນາ ສູງສຸດເລີຍ. ເຫັນບໍ່? ແລະ ເຮົາເຮັດທານກັນ ເຮົາທຳບຸນກັນສ່ວນໃຫຍ່ແມ່ນຫຍັງ? ທີ່ນິຍົມກັນຫຼາຍຄືທານ ເປັນການທຳບຸນຂັ້ນຕົ້ນ ແລະ ຕ່ຳສຸດເລີຍ. ແລະ ຄູ່ມື້ຮັກສາ ບັດນີ້ ການເຖິງພະລັດຕະນະໄຕເປັນສະລະນະ ກໍຫຼຸດໜ້ອຍຖອຍລົງ, ຄົນກໍຫັນເຫໄປນັບຖືລັດທິອື່ນ ສາສະໜາອື່ນຫຼາຍຂຶ້ນ. ເຫັນບໍ່? ການຖືສິນ ສິນຫ້າ ຫຼຸດໜ້ອຍຖອຍລົງ, ສິນແປດແຮ່ງແລ້ວໃຫຍ່ເລີຍບາດນີ້. ວັນສິນນຳບ້ານນຳເມືອງເຮົາ ບ້ານນອກຄອກນາ ບໍ່ໄດ້ລົງຈຳສິນແລ້ວ. ນັ້ນ ສິນແຮ່ງໜ້ອຍລົງ, ພາວະນາ ປະຕິບັດທຳ, ຄົນເບິດເມືອງມາປະຕິບັດທຳ, ມາຈຳສິນ, ມາພາວະນາອີ່ຫຼີ ບໍ່ພໍຮ້ອຍ. ມາແຕ່ກາງຄືນ, ປະຕິບັດທຳແຕ່ກາງຄືນ, ກາງເວັນເມືອເບິດ. ຍັງເຫຼືອບໍ່ພໍ 10 20 ຄົນ. ພໍແລ້ວນັ່ງນຳຫຼັງຍາຄູງອມໆ ພໍໄດ້ເປັນຂວັນໃຈທາງຫຼັງ. ໄດ້ເປັນເທວະດາກາງຄືນ, ກາງເວັນເມືອເຮືອນ, ເມືອຫາຄ້າຫາຂາຍ, ຈັກເມືອຫຍັງແຫຼະ. ເພາະວ່າມັນມີຫຼາຍນະ ແມ່ນພໍ່ອອກຄາກັບແມ່ອອກຍາ. ບ້ານໃດນີ້ສອງຄົນນີ້ຫຼາຍ, ພໍ່ອອກຄາກັບແມ່ອອກຍາ ຫຼືພໍ່ອອກຍາກັບແມ່ອອກຄາ ຫຼາຍຫຼາຍ. ຄາເຮືອນ ຄາຊານ ຄາລູກ ຄາຫຼານ ຄາວຽກຄາງານ ເພິ່ນອ້າງດອກ. ຄັນໄທເມືອງກໍວ່າຄາ ຄາການ ເພິ່ນວ່າ. ວັນເສົາວັນອາທິດກໍຄາ ບາດນີ້ ຄາຫຼິ້ນ ຄາກິນ ຄາທ່ຽວ ຄາຕີປູນ ຕີໄກ່ກໍຄາ ມາວັດລະຄາໂລດ. ອັນນັ້ນແຫຼະ. ບັດຍາມເພິ່ນສວຍມາກໍໄປຫາຍາຄູເລີຍບາດນີ້. ບາງເທື່ອກໍ ບັດໄປກໍບໍ່ໄດ້ ໄປຫາໄຫວ້ພະພາວະນາ ໄປຫາເສຍເຄາະ ໄປຫາສູດລົດນ້ຳ ສືບຊະຕາລາສີນະ ແຕ່ງແກ້ຮັບໂຊກເສຍເຄາະໄປຈັ່ງຊັ້ນແຫຼະ. ເພິ່ນໄປຫາກໍໄດ້ ໄປຫາແຕ່ຍາຄູແບບນັ້ນແຫຼະ ໄປຫາເຈີມໜ້າຜາກໃຫ້ເລື່ອງເທື່ອກໍໄດ້. ນັ້ນ ອັນນັ້ນແຫຼະ ຄັນໄປກໍໄດ້. ແລ້ວກໍໄປຫາໝໍທາງໂລກອີກແລ້ວ ໄປຫາເຮັດນັ້ນ ຫາດູຫາເດົາ ຫາໝໍທົງໝໍທຽມໄປພຸ້ນເລີຍໄດ໋ບາດນີ້. ຄືເກົ່າ ນັ້ນ ກໍບໍ່ໄດ້ເຂົ້າວັດເຂົ້າວາອີກແລ້ວນະ. ເຮົາຊິເຫັນໄດ້ ຈັ່ງວ່າອັນນັ້ນມັນຍາກ. ນີ້ບຸນຢ່າງສູງແຫຼະ ອັນນີ້ພໍ່ອອກແມ່ອອກເດີ ສູງສຸດແຫຼະອັນນີ້ນະ. ຊັ້ນມື້ນີ້ເຮົາມາປະຕິບັດທຳນີ້ຄົບໝົດເລີຍ ທານກໍໃຫ້ ເຫັນບໍ່? ເຖິງພະລັດຕະນະໄຕກໍເຖິງ ເຮົາໄຫວ້ພະເດ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງ ເພິ່ນພາເວົ້າຕະຫຼອດ. ສິນກໍໄດ້ຮັກສາ ສິນຫ້າ ສິນແປດດ້ວຍ. ພາວະນາກໍໄດ້ຈະເລີນ ເພິ່ນໄຫວ້ພະ ສວດມົນ ສາທະຍາຍທຳ ນັ່ງສະມາທິ ແຜ່ເມດຕາເດ. ສັບເພສັດຕາ ອັນວ່າສັດທັງຫຼາຍທັງປວງນະ ນັ້ນແຫຼະແຜ່ເມດຕາໄດ້. ຈະເລີນວິປັດສະນາກໍໄດ້ ເບິ່ງລົມຫາຍໃຈເຂົ້າອອກ ມີສະຕິຮູ້ເທົ່າທັນຈິດຕົວເອງ ປ່ອຍວາງອາລົມໃຫ້ວ່າງຈາກກິເລດ ນັ້ນ ພາວະນາ. ພິຈາລະນາທຳ ເພິ່ນກໍເທດໃຫ້ເຮົາໄດ້ຍິນໄດ້ຟັງ ຟັງເທດກໍໄດ້ຟັງ ບຸນສຳເລັດຈາກການຟັງທຳກໍໄດ້ ຄົບໝົດເລີຍ. ເຖິງວ່າ 4-5 ວັນ ໄດ້ປະຕິບັດເຕັມໆນີ້ກໍ 3 ມື້ ແຕ່ໃຫ້ຄັກກໍໄດ້ 7 ມື້. ປີໜ້າຢາກເອົາຮອດເຈັດກໍໄດ້ ເພາະເພິ່ນກ່າວໄວ້ໃນສູດໃນທຳໃນສະຕິປັດຖານສີ່ ບໍ່ໃຫ້ຫຼຸດ 7 ວັນໃດ 7 ວັນຂຶ້ນໄປໃດ. ຈັ່ງຊັ້ນ ຄັນເຮົາປະຕິບັດເຖິງມື້ເປີດມື້ປິດໄດ້ 7 ວັນ ເຕັມໆແທ້ໆ ມື້ເປີດກັບມື້ປິດບໍ່ເຕັມປານໃດ ໄດ້ 5 ວັນ. ແຕ່ຄັນເອົາ 5 ວັນ ມື້ເປີດກັບມື້ປິດບໍ່ໄດ້ເຮັດພໍເທົ່າໃດ ໄດ້ແຕ່ 3 ມື້ປະຕິບັດ. ຊັ້ນປີໜ້າປີໃນເອົາ 7 ວັນນະ. ນັ້ນເດີ ນີ້ຈະຂໍອະນຸໂມທະນາບຸນນຳຫຼາຍໆ. ນີ້ເພິ່ນພາເຮົາດຶງເຂົ້າຫາສິນຫາທຳ ຕັດອະບາຍະມຸກອອກໄປເລີຍ ເຫັນບໍ່ນີ້? ບໍ່ມີຄົບມີງັນ ບໍ່ມີເຫຼົ້າມີຢາ ບໍ່ມີໝາກກິນ ໝາກກະລັອກກອກແກັກ ໝາກກຸ້ງໝາກໄກ່ ບໍ່ມີຂາຍເຫຼົ້າຂາຍເຄື່ອງຢູ່ຂອງກິນ ບໍ່ມີພິທີມຸງຄຸນພາຍນອກ ແມ້ແຕ່ສູດມຸງຄຸນ ນ້ຳມົນນ້ຳມັນ ອີ່ຫຍັງກໍບໍ່ມີ. ບໍ່ມີບາຍສີສູ່ຂວັນ ບໍ່ມີເຄື່ອງລາງຂອງຂັງ ນີ້ບໍ່ມີ. ມີແຕ່ພາກັນນັ່ງໄຫວ້ສະມາທິ ໄຫວ້ພະ ສວດມົນ ສາທະຍາຍທຳ ເດີນຈົງກົມ ຟັງເທດຟັງທຳ ຈຳສິນ. ນີ້ບຸນທາງສາສະໜາແທ້ໆ ໃຫ້ທານ ຮັກສາສິນ ຈະເລີນພາວະນາ ຄົບເລີຍ. ອັນບຸນປະເພນີນະ ມັນບໍ່ແມ່ນໃດ໋. ເຮັດບຸນກິນເຫຼົ້າ ເຮັດບຸນຂ້າງົວຂ້າຄວາຍ ບໍ່ແມ່ນໃດ໋ອັນນະ. ເຮັດບຸນເອົາໝໍລຳມາງັນ ບໍ່ໄດ້ແມ່ນໃດ໋. ອັນນັ້ນເຮັດບຸນປົນບາບ ບຸນກະຫາບ ບາບກະຫິວ. ຄັນຕຽມບຸນ ຫາງົວຫາຄວາຍໄວ້ລະ ຊິລົ້ມງົວລົ້ມຄວາຍແຫຼະ. ທຳບາບແລກບຸນ ຂາດທຶນເລື້ອຍໄປ. ບຸນທີ່ເຕັມໄປດ້ວຍນ້ຳຕານອງໜ້າ ຕ້ອງພາກຊີວິດເຂົາ ເຂົາກໍລົ້ມກໍຕາຍນະ. ມີໄດ໋ຜູ້ຊິຖຽງໃນໃຈ ຄັນບໍ່ຂ້າໄດ້ຊິໄດ້ກິນ ຊິເອົາຫຍັງມາຄ້ຳເພັນກັບຈັງຫັນ. ມັນບໍ່ແມ່ນຍາຄູຢາກກິນ ບໍ່ແມ່ນບໍ່ກຸ້ມຄ້ຳຍາຄູ. ອັນຢູ່ຄູ່ມື້ເດ້ຊັ້ນນະ ຍາຄູກໍຄືສັນຢູ່ ໄດ້ກຸ້ມຢູ່ຊະ. ຕ່າງຄົນຕ່າງຫາ ຕ່າງຄົນຕ່າງເອົາມາເອົາມີ ມີໄດ້ ກໍຢູ່ໄດ້ຢູ່ຫັ້ນເດ້. ບັດນີ້ຄັນຕ່າງຄົນຕ່າງໄດ້ແຕ່ລະເຮືອນມາມື້ບຸນ ຊິສັນປານໃດ ຍາຄູພໍເທົ່າໃດອົງນະ. ພາເຂົ້າຈົນຢື້ບໍ່ເຖິງ ບໍ່ຈຳເປັນໄປລົ້ມແມ່ງົວໂຕຄວາຍ. ຄັນເຮັດບຸນງານໜຶ່ງ ອັນນີ້ຂໍອັນແລ້ວເດີ ເທດນັ້ນຈົບໄປແລ້ວ ມາເວົ້າແນວອື່ນ ບັດນີ້ປະສົມປະສານໃສ່ກັນ ເພື່ອໃຫ້ເຂົ້າໃຈວ່າບຸນທີ່ແທ້ທາງສາສະໜາມັນຄືແນວໃດນະ. ບຸນປະເພນີເຮົານະ ມັນເປັນແນວໃດນະ ມາເບິ່ງໃສ່ກັນ. ຖ້າລຳພັງແຕ່ຄູບາອາຈານ ເພິ່ນບໍ່ໄດ້ສັນຫຍັງຫຼາຍ. ຄັນມົນມາມື້ແລງ ມີຄາບດຽວເພິ່ນໄດ້ສັນນຳເຮົາ ຄືຕອນເຊົ້າ. ຄັນມົນມາມື້ນີ້ ມື້ເຕົ້າມື້ໂຮມຫົວບ້ານ ກໍມີແຕ່ເພນມື້ນີ້ກັບຕັກບາດ ສັນຈັງຫັນເຊົ້າມື້ອື່ນ ເພິ່ນກໍເມືອ. ຍາຄູມົນມາຄູ່ມື້ນີ້ວັນລະອົງສອງອົງ 10 ບ້ານກໍໄດ້ແຕ່ 10 ອົງ ຫຼື 10 ປາຍອົງ. ພາເຂົ້າບ້ານເຮົາເປັນ 100 ຫຼັງເຮືອນ 200 ຫຼັງເຮືອນ ໄດ້ມາຄູ່ເຮືອນ ຈົນຍາຄູກໍຢື້ບໍ່ເຖິງ. ຊິໄປຂ້າມັນນີ້ໄປສັງງົວຄວາຍ ແຕ່ເພິ່ນຢາກກິນເອງ ເພິ່ນຊອຍແຊ່ໂຊກເລັກຊຸມເພິ່ນນັ້ນຕິ ກໍມັນຊິເປືອງນະ. ຫາ ກິນເບິດມື້ເບິດຄືນ ເອົາເຫຼົ້າເອົາເບຍມາອີກ ແຕ່ລະເຮືອນມີໝົດ ຕຽມເຫຼົ້າຕຽມເບຍ ຂຶ້ນເຮືອນນັ້ນລົງເຮືອນນີ້ ກິນກັນຟ້ອນກັນ ເມົາແປເມົາແປ ຕີກອງຕຸ້ມກອງຫາງ ສະໄນພັງຫານເລາະບ້ານ. ອັນນັ້ນບຸນເພິ່ນນະ ບໍ່ໄດ້ມາໃກ້ຮອດວັດ ຄັນມາກໍມາເມົາອ້ອມຫໍແຈກນັ້ນແຫຼະ ຟ້ອນ ຟ້ອນແລ້ວກໍອອກໄປ ອອກນອກວັດ ຟ້ອນຕໍ່. ມ່ວນຍາມອື່ນເປັນຫຍັງ? ເປັນຫຍັງວ່າມ່ວນຍາມເອົາບຸນ? ປ່ຽນໃໝ່ບາດນີ້ເດີ. ຍາມເອົາບຸນໃຫ້ເປັນບຸນ ຊິສູດມຸງຄຸນກະສູດ. ຍາມມ່ວນ ມ່ວນຕ່າງຫາກ. ບໍ່ຕ້ອງເຮັດບຸນ ເຮັດມ່ວນ. ໃຫ້ເວົ້າງານ ງານມະຫໍລະສົບ ງານບັນເທີງ ໄດ໋ ເຮັດຢູ່ໃສ? ຢູ່ໂຮງຮຽນ ຢູ່ເດີ່ນບ້ານ ຢູ່ທົ່ງນາ ເອົາຈົນຕໍ່ເຟືອງໝຸ່ນພຸ້ນເດີ. ມີລານກາງບ້ານ ມີເດີ່ນ ມີສະໜາມກິລາ ເອົາຢູ່ພຸ້ນ. ໄປຈ້າງມາໝໍລຳເລື່ອງ ໄປຈ້າງມາຄອນເສີດຢູ່ພຸ້ນ ຂໍອະນຸຍາດເດີ່ນກິລາ ເດີ່ນໂຮງຮຽນພຸ້ນ. ບໍ່ໃຫ້ເອີ້ນວ່າບຸນຫັ້ນນະ ງານມະຫໍລະສົບຂອງເມືອງອາດສະພອນຍິ່ງໃຫຍ່ ມີຄອນເສີດ ມີວົງດົນຕີ ໄປຕິດປ້າຍທາງເຂົ້າເມືອງດົນເຫັນພຸ້ນມາ ມີເບຍ 500 ລັງ ຊິເອົາໂລດ. ບໍ່ຕ້ອງໄປຕັ້ງມຸງຄຸນກໍໄດ້ ຂ້າຄວາຍ 50 ໂຕ ເຊີນມາກິນ. ບໍ່ແມ່ນຍາຄູແນະນຳໃຫ້ເຮັດໄດ໋ອັນນີ້ ມັນເຮັດຢູ່ແລ້ວ ແຕ່ວ່າຢ່າມາເຮັດໃສ່ບຸນ. ໃຫ້ບຸນນີ້ບໍລິສຸດຜຸດຜ່ອງ, ຢ່າເຮັດບຸນປົນບາບ, ຢ່າໃຫ້ມັນໄດ້ເອົາບາບຂຶ້ນໜ້າ, ເຂົ້າໃຈບໍ່? ເສຍດາຍ, ເສຍດາຍ, ລົງທຶນລົງຮອນຫຼວງຫຼາຍພາຍມາກ, ພາດເອົາບາບມາປົນນຳ. ນີ້ບຸນບໍລິສຸດເຕັມໆເລີຍນີ້. ບໍ່ມີສິ່ງເຫຼົ່ານັ້ນມາເຈືອປົນເລີຍ ແມ່ນບໍ່? ເຫຼົ້າຈອກໜຶ່ງກໍບໍ່ໄດ້ກິນ, ເບຍຂວດໜຶ່ງກໍບໍ່ມີ, ຫຼິ້ນການພະນັນບໍ່ມີ, ຄົບງັນມະຫໍລະສົບ ແນວສະໜອງກິເລດຕັນຫາຕາມືດບໍ່ມີ. ບຸນເພື່ອເຄື່ອງຊຳລະຈິດໃຫ້ບໍລິສຸດຈາກກິເລດ. ບໍ່ແມ່ນຍິ່ງເຮັດຍິ່ງເມົາ, ຍິ່ງເຮັດຍິ່ງຫຼົງ, ອັນນັ້ນບໍ່ແມ່ນບຸນ. ຍິ່ງເຮັດຍິ່ງງົມງາຍ, ອັນນັ້ນບໍ່ແມ່ນບຸນໃນທາງສາສະໜາ, ຈື່ໄວ້ໂລດ. ບໍ່ແມ່ນຄຳສອນພະພຸດທະເຈົ້າ. ໄປຫາໂລດໃນພະໄຕປິດົກ, ໃນສູດໃນທຳໃດ ມີບໍ່? ມີບໍ່ໃນບົດເທດ? ໂຍ ບຸກຄະໂລ ອັນວ່າບຸກຄະລະຜູ້ໃດໄດ້ຂ້າງົວຂ້າຄວາຍຫຼາຍໆ ໄດ້ບຸນຫຼາຍ ຕາຍແລ້ວໄປຂຶ້ນສະຫວັນກໍມີແລ ມີບໍ່? ໂຍ ບຸກຄະໂລ ອັນວ່າບຸກຄະລະຜູ້ໃດໄດ້ກິນເຫຼົ້າກິນເບຍ ກິນເມົາແປເມົາແປດ ໄດ້ບຸນຫຼາຍ ຕາຍແລ້ວໄປຂຶ້ນສະຫວັນ ຟ້ອນເລາະເມືອງສະຫວັນ ມີບໍ່? ນັ້ນ ມັນບໍ່ມີ. ອັນນັ້ນແຫຼະ ເຮົາໂລດໄປເອົາຄວາມມ່ວນນະມາປົນເປກັບບຸນ ຈົນຫຼົງກັນເບິດເລີຍບາດນີ້. ຈົນເປັນຮີດເປັນຄອງ. ມັນຫຼົງມາເຫິງແລ້ວ ມັນຜິດມາເຫິງແລ້ວ. ຢ່າໄປເວົ້າວ່າພໍ່ແມ່ເພິ່ນເກີດກ່ອນພາເຮັດລະຖືກເບິດ ບໍ່ໄດ້ແມ່ນ. ຂອງພໍ່ແມ່ກໍມີກິເລດ. ພໍ່ແມ່ພາຜິດກໍບໍ່ອຶດ. ພໍ່ແມ່ພາຫຼົງ ພໍ່ແມ່ພາງົມງາຍ ບໍ່ໄດ້ອຶດ. ຂອງເພິ່ນກໍເປັນປຸຖຸຊົນ ເປັນຄົນທຳມະດາ ຊິບໍ່ຫຼົງແນວໃດ? ເຮົາ ບາດນີ້ມີຜູ້ຮູ້ມາບອກມາສອນ ເຮົາກໍຟັງແດ່. ເຖິງລູກຫຼານເກີດໃໝ່ໃຫຍ່ລຸນ ເກີດນຳຫຼັງ ເຂົາກໍໄດ້ຮຽນ ເຂົາກໍຮູ້. ຄືຄູບາໜຸ່ມນ້ອຍ ເຫັນບໍ່? ເຂົາເຈົ້າມາເທດມາສອນ ເຂົາເຈົ້າເປັນຫຍັງເທດໄດ້ສອນໄດ້ບອກໄດ້? ເຂົາເຈົ້າໄດ້ຮຽນ. ເຂົາເຈົ້າໄດ້ຮຽນ ໄດ້ສຶກສາ ໄດ້ປະຕິບັດມາ ນີ້ເຂົາເຈົ້າກໍເອົາມາບອກມາສອນ ຄົ້ນຄວ້າ ໄດ້ພົບເຫັນໃນສູດໃນທຳ ໃນພະທຳວິໄນ ພະໄຕປິດົກ. ໂອ້ ເພິ່ນກໍຮູ້ ເພິ່ນກໍບາລະມີເພິ່ນນີ້ ບໍ່ວ່າແຕ່ຊາດນີ້ຊາດກ່ອນ ຈັ່ງໄດ້ມາບວດມາຮຽນ ຂຽນອ່ານ ໄດ້ປະຕິບັດມາ. ໂອ້ ຍ້ອນຄືນເບິ່ງ ບຸນໃນບ້ານເຮົາມັນຜິດແລ້ວ ເບິ່ງໃນສູດໃນທຳນີ້ ພໍ່ແມ່ພາເຮັດມາ. ເພິ່ນກໍຈະເອົາມາເທດມາສອນ. ເພິ່ນຜູ້ເຖົ້າຫົວແຂງບາງຄົນເພິ່ນ ເອີຍ ຢ່າມາເວົ້າ ເກີດມື້ວານພ້ອມຂົນແຂ້ງຂ້ອຍນີ້ ເພາະວ່າອ້າງແຕ່ເພິ່ນເກີດກ່ອນ. ເຖົ້າເພາະກິນເຂົ້າຫຼາຍ ເຖົ້າເພາະເກີດແກ່ ເກີດກ່ອນຊື່ໆ ອ້າງແຕ່ເກີດກ່ອນ. ເອົ້າ ຊິຖາມພໍ່ອອກແມ່ອອກ ພໍ່ໃຫຍ່ ພໍ່ເຖົ້າ ອາຍຸຈັກປີແລ້ວເຈົ້ານະ? ຮະ? ຈັກປີພໍ່ບ້ານ? 61 ປີ 61 ປີ. ເອົາແຫຼະ ລື່ນອາດຕະມາປີດຽວໜຶ່ງໂຕນີ້ນະ. ເນາະ ອາດຕະມາລະວ່າເພິ່ນ 70 ແລ້ວໃດ໋. ໂອ້ ນະ ເຖົ້າເຕີບແລ້ວ ເຖົ້າເຕີບແລ້ວເນາະ 60 61 ໜຶ່ງນະ 67 60 ໂອ້ຍ ບໍ່ຊັ້ນ ຟັງບໍ່ຄັກ ຂໍໂທດ 67 ປີ. ເອົ້າ ສົມມຸດວ່າເຈົ້າແຂວງເນຍ ຫຼືເຈົ້າເມືອງເນາະ ເຈົ້າເມືອງຊຳຈັ່ງໃກ້ເຮົາເນາະ ອາຍຸ 40 ປີ ເຈົ້າ 67 ເຈົ້າຄືບໍ່ໄດ້ເປັນເຈົ້າເມືອງ? ຮະ? ອັນນີ້ຍັງໃຄໄດ້ເປັນນາຍບ້ານນີ້ ແມ່ໃຫຍ່ ພໍ່ອອກ ຫຼືລາງຄົນພໍ່ເຖົ້າ ເທົ່າໃດແລ້ວຜູ້ນັ້ນ ຈັກປີເຈົ້າ ຜົມຂາວແລ້ວ? ຮະ? ຮະ? 50 ປາຍ. ຫ້ວຍ ຄືປານແຮງອ່ອນກວ່າ ໂຢ ອາດຕະມາລະວ່າເພິ່ນ 70 ໄປແລ້ວນະ. ໂອ້ ເນາະ ຄົນບໍ່ຄືກັນ. ເອົ້າ ນັ້ນ ແມ່ຕູ້ທາງຫຼັງນີ້ ແມ່ເຖົ້າທາງຫຼັງເທົ່າໃດອາຍຸ? ຮະ? 74 ແລ້ວ. ໂອ້ ນັ້ນ ເຫັນບໍ່? ຄືບໍ່ໄດ້ເປັນນາຍົກເຈົ້ານະ? ນາຍົກຄຳໄຕນີ້ບໍ່ໄດ້ຮອດເດ້ ຫຼືຊິຮອດບໍ່ຈັກ. ເພິ່ນນະຄືວ່າເພິ່ນບໍ່ໄດ້ທຸກເນາະ ນະ. ນັ້ນແຫຼະ ເປັນຫຍັງເພິ່ນຈະໄດ້ເປັນນາຍ? ອ້າວ ກໍເພິ່ນມີຄວາມຮູ້ ຈັ່ງຊິປົກຄອງບ້ານເມືອງໄດ້ ເພິ່ນມີຄວາມຮູ້. ເຖິງໜຸ່ມເຖິງນ້ອຍເພິ່ນກໍຮຽນມາ ບໍ່ຮຽນຫຼັກສູດການປົກຄອງ ການບໍລິຫານ ຫຼືຮຽນພາກບັງຄັບກໍຕາມ ເພິ່ນຈົບປະລິນຍາຕີ ໂທ ເອກມາ ເພິ່ນມີຄວາມຮູ້ໃນການບໍລິຫານການປົກຄອງບ້ານເມືອງ ເພິ່ນກໍໄດ້ເປັນນາຍ. ໂຕລະອ້າງແຕ່ກູເກີດກ່ອນໃດ໋ ເປັນນາຍກໍຢ່າແລ້ວ ກູເກີດກ່ອນມຶງ. ໂຫ ໄປຈັບເຈົ້າເຂົ້າຄຸກພຸ້ນ ແມ່ນບໍ່ລະ? ອັນນີ້ຄືກັນ ພະສົງເພິ່ນ ສາມະເນນ ເຖິງເພິ່ນເປັນຜູ້ນ້ອຍ ເພິ່ນບວດ ເພິ່ນເກີດທີຫຼັງ ແຕ່ເພິ່ນໄດ້ສຶກສາທຳວິໄນ ເພິ່ນກໍຮູ້ ເພິ່ນມາບອກມາເຕືອນກໍສອນ ກໍຟັງເພິ່ນແດ່ ມີແຕ່ອ້າງເກີດກ່ອນ ຖຽງເອົາວ່າຊັ້ນຫັ້ນນະ. ຄັນເພິ່ນເວົ້າຕຳກິເລດຕົວເອງກໍປັດກົ້ນໄວໆໜີ ຄຽດຊ້ຳ ບາບຕື່ມ. ນັ້ນແຫຼະ ອັນນີ້ເຮົາຈັ່ງວ່າ ເຮົາອັນໃດມັນບໍ່ຖືກ ເຮົາພະຍາຍາມແກ້ໄຂປ່ຽນແປງ ຈັ່ງເອີ້ນວ່າພັດທະນາ. ຄົນພັດທະນາໄດ້ ງົວຄວາຍມັນຍັງຝຶກໄດ້ ຈູງຫູດັງໃສ່ໄຖ ມັນເຕັ້ນມັນດອງປານໃດ ມັນລຶ້ງແລ້ວກໍຍັງພັດຊ້າຍພັດຂວາ ແກ່ໄຖໄປສະບາຍ. ກໍສ່ຳນັ້ນແຫຼະ ງົວຄວາຍນີ້ ສ່ຳນັ້ນແຫຼະ ມັນຝຶກໄດ້. ແຕ່ມະນຸດເຮົານີ້ມີປັນຍາ ຝຶກໄດ້ກວ່າສັດ ໃຫ້ຈະເລີນຂຶ້ນໄດ້ ປ່ຽນແປງໄດ້. ສ້າງຮີດອັນບໍ່ເປັນຕາເອົາກໍຍັງສ້າງໄດ້ ສ້າງຮີດອັນມັນຖືກຕ້ອງໃຫ້ມັນດີງາມ ເປັນຫຍັງບໍ່ໄດ້? ບຸນບ້ານຂ້ອຍບໍ່ມີກິນເຫຼົ້າກິນເບຍເດີ ມານະກຸຈານບໍ່ມີເດີ. ກໍຍັງວ່າບໍ່ອຶດເວລາມ່ວນນະນະ. ປີໜຶ່ງຈັກມື້? 365 ວັນ. ໄປຖ້າມ່ວນແຕ່ມື້ບຸນນັ້ນບໍ? ກໍຍັງວ່າໄປມ່ວນຢູ່ເດີ່ນກິລາພຸ້ນ ແມ່ນບໍ່? ເປັນເລື່ອງຂອງສັງຄົມ ຫ້າງຮ້ານອາຫານບໍ່ໄດ້ອຶດ ບ່ອນມ່ວນ ແມ່ນບໍ່? ຫັ້ນເດ ກໍມ່ວນແຫຼະແມ ຄືເວົ້າກີ້ນີ້ນະ. ແຕ່ຢ່າໄປໃຫ້ມັນປົນກັບບຸນນະນາ ເຂົ້າໃຈບໍ່? ຢາກເຮັດມໍຫໍລະສົບກໍເຮັດ ມາໃສ່ຊື່ຫຍັງມ່ວນໆກໍໃສ່ ຂຶ້ນປ້າຍບັກໃຫຍ່ໂລດ. ມີຫຍັງແດ່ມາງັນ ເອົາລົງໄປ ໃຫ້ມັນຢູ່ຄົນລະອັນ. ບ້ານເຂົາເຈົ້າເວົ້າຖືກເດ້ ເຂົາບໍ່ເອີ້ນເດ້ ຄັນບຸນ ຄັນມີແນວຄົບງັນມົວເມົາ ເຂົາບໍ່ເອີ້ນບຸນເດ້ ເຂົາເອີ້ນງານ ງານຊ່ວງເຮືອ ໄດ້ ປະຕິບັດທຳນີ້ເວົ້າບຸນເຕັມໆໂລດເດີ ບໍ່ຕ້ອງເວົ້າງານ. ຄັນວ່າງານກໍຕ້ອງວ່າງານບຸນ ໃສ່ບຸນນຳດ້ວຍ.